ຕາ ຈັກກະວາເລສຸ ອັດຕະຣາ ຄັດສັນຕຸ ເທວະຕາ ສັດທຳມັງ ມຸນິຣາຊັດສະ ສຸນັນຕຸ ສັກກະໂມກຂະທັງ. ສັກເຂ ກາເມ ຈະ ຮູເປ ຄິລິສິຂະຣະຕະເຕ ຈັນຕະລິກເຂ ວິມາເນ ທີເປ ລັດເຖ ຈະ ຄາເມ ຕະລຸວະນະກະຫະເນ ເຄຫະວັດຖຸມຫິ ເຂດເຕ ພູມມາ ຈະຍັນໂຕ ເທວາ ສະຣະທະລະວິສະເມ ຍັກຂະ ກັນທັບພະນາຄາ ຕິດທັນຕາ ສັນຕິເກ ຍັງ ມຸນິວະລະວະຈະນັງ ສາທະໂວ ເມ ສຸນັນຕຸ. ທຳມະສະວະນະກາໂລ ອະຍັມ ພະທັນຕາ. ທຳມະສະວະນະກາໂລ ອະຍັມ ພະທັນຕາ. ທຳມະສະວະນະກາໂລ ອະຍັມ ພະທັນຕາ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ກະລະນີຍະມັດຖະກຸສະເລນະ ຍັນຕັງ ສັນຕັງ ປະທັງ ອະພິສະເມຈຈະ ສັກໂກ ອຸໂຊຈະ ສຸຫຸໂຊຈະ ສຸວັດໂຈຈະ ສະມຸທຸ ອະນະຕິມານີ ສັນຕຸດສະໂກຈະ ສຸພະໂລຈະ ອັບປະກິດໂຈຈະ ສັນລະຫຸກະວຸດຕິ ສັນຕິນທະລິໂຍຈະ ນິປະໂກຈະ ອັບປະກັບໂພ ກຸເລສຸ ອະນະນຸກິດໂທ ນາຈະຄຸດທັງ ສະມາຈະເຣ ກິນຈິ ເຍນະ ວິນຍູ ປະເຣ ອຸປະວະເທຍຸງ ສຸຂິໂນ ວາ ເຂມິໂນ ໂຫຕຸ ສັບເພ ສັດຕາ ພະວັນຕຸ ສຸຂິຕັດຕາ. ເຍ ເກຈິ ປານະພູຕັດຖິຕັດສາ ວາ ຖາວະຣາ ວາ ອະນະວະເສສາ ທີຄາ ວາ ເຍ ມະຫັນຕາ ວາ ມັດຊິມາ ຣັດສະກາ ອະນຸກະທູລາ ຕິດຖາ ວາ ເຍ ຈະ ອະຕິດຖາ ເຍ ຈະ ທູເຣ ວະສັນຕິ ອະວິທູເຣ ພູຕາ ວາ ສຳພະເວສີ ວາ ສັບເພ ສັດຕາ ພະວັນຕຸ ສຸຂິຕັດຕາ. ນະປະໂລ ປະລັງ ນິກຸບເພທະ ນາຕິມັນເຍທະ ກັດຖະຈິ ນັງ ກິນຈິ ພະຍາໂຣສະນາ ປະຕິຄະສັນຍາ ອັນຍະມັນຍັດສະ ທຸກຂະມິດເຊຍະ ມາຕາ ຍະຖານິຍັງ ປຸດຕັງ ອາຍຸສາ ເອກະປຸດຕະມະນຸຣັກເຂ ເອວັມປິ ສັບພະພູເຕສຸ ມານະສຳພາວະເຍ ອະປະລິມານັງ ເມດຕັນຈະ ສັບພະໂລກັດສະມິງ ມານະສຳພາວະເຍ ອະປະລິມານັງ ອຸດທັງ ອະໂທຈະ ຕິລິຍັນຈະ ອະສຳພາທັງ ອະເວຣັງ ອະສະປັດຕັງ ຕິດທັນຈະຣັງ ນິສິນໂນ ວາ ສະຍາໂນ ວາ ວິກະຕະມິດໂທ ເອຕັງ ສະຕິງ ອະທິດເຖຍະ ບຣຳມະເມຕັງ ວິຫາຣັງ ອິທະມາຫຸ ທິດຖິນຈະ ອະນຸປະກັມມະ ສີລະວາ ທັດສະເນນະ ສຳປັນໂນ ກາເມສຸ ວິເນຍະເກທັງ ນະຫິ ຈາຕຸ ຄະພະເສຍັງ ປຸນະເຣຕີຕິ. ວິຮູປັກເຂຫິ ເມ ເມດຕັງ ເມດຕັງ ເອຣາປະເທຫິ ເມ ສັບພະຍາປຸດເຕຫິ ເມ ເມດຕັງ ເມດຕັງ ກັນຫາໂຄຕະມະເກຫິ ຈະ ອະປາທະເກຫິ ເມ ເມດຕັງ ທິປາທະເກຫິ ເມ ມະຫິ ເມ ເມດຕັງ ເມດຕັງ ປະຫຸປະເທຫິ ເມ ມາມັງ ອະປາທະໂກ ຫິງສິ ມາມັງ ຫິງສິ ທິປາທະໂກ ມາມັງ ຈະຕຸປະໂທ ຫິງສິ ມາມັງ ຫິງສິ ປະຫຸປະໂທ ສັບເພ ສັດຕາ ສັບເພພູ ສັບເພ ພູຕາ ຈະ ເກວະລາ Sabbe bhadrāni passantu mā kiñci pāpamāgamā. Appamāṇo buddho, appamāṇo dhammo, appamāṇo saṅgho, pamāṇavantāni siriṃsapāni ahi vicchikā satapadī uṇṇānābhī sarabū mūsikā. Katā me rakkhā, katā me paṭikkamantu bhūtāni. Sohaṃ namo bhagavato, namo sattannaṃ sammāsambuddhānaṃ. Sukho buddhānaṃ uppādo, sukhā saddhammadesanā, sukhā saṅghassa sāmaggī, tapo sukho. Divā tapati ādicco, rattiṃ ābhāti candimā, sannaddho khattiyo tapati, jhāyī tapati brāhmaṇo, mahorattiṃ buddho tapati tejasā. Hiriottappasampannā sukkadhammasamāhitā, santo sappurisā vuccare. Santi pakkhā apattanā, santi pādā avañcanā, mātā pitā ca nikkhantā, jātaveda paṭikkama. Suvaṇṇabhūmiṃ gantvāna soṇuttarā pisāce niddhamitvāna brahmajālaṃ adeseyuṃ. Ete sabbe yakkhā akāsaṭṭhā ca bhummaṭṭhā devā nāgā mahiddhikā, puññaṃ no anumodantu, rakkhantu sāsanaṃ. Akāsaṭṭhā ca bhummaṭṭhā devā nāgā mahiddhikā, puññaṃ no anumodantu, ciraṃ rakkhantu pāṇino. Akāsaṭṭhā ca bhummaṭṭhā devā nāgā mahiddhikā, puññaṃ no anumodantu, ciraṃ rakkhantu no sadā. Akāsaṭṭhā devā nāgā mahiddhikā, puññaṃ no anumodantu, sotthiṃ gacchantu. Jayopi buddhassa sirīmato ayaṃ, mārassa ca pāpimato parājayo, ugghosayaṃ bodhimaṇḍe pamoditā, jayaṃ tadā brahmagaṇā. Jayopi buddhassa sirīmato ayaṃ, mārassa ca pāpimato parājayo, bodhimaṇḍe pamoditā, jayaṃ tadā indagaṇā mahesino. Jayopi ayaṃ, mārassa ca pāpimato parājayo, ugghosayaṃ pamoditā, jayaṃ tadā devagaṇā mahesino. Jayopi sirīmato ayaṃ, mārassa ca pāpimato parājayo, ugghosayaṃ pamoditā, jayaṃ tadā supaṇṇagaṇā mahesino. Jayopi buddhassa sirīmato, mārassa ca pāpimato parājayo, ugghosayaṃ bodhimaṇḍe pamoditā, nāgagaṇā mahesino. Jayopi buddhassa sirīmato ayaṃ, mārassa ca pāpimato, ugghosayaṃ bodhimaṇḍe pamoditā, tadā sabbagaṇā mahesino. Jayanto bodhiyā mūle sakyānaṃ, evaṃ tvaṃ vijayo hohi, jayassu jayamaṅgale, jitapallaṅke sīse paṭhavipokkhare, abhiseke Aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. ມີນ້ຳແຂງບໍ່? ເອົາແຕ່ນ້ຳແຂງລະລາຍເດີ. ກ້ອນບໍ່ນີ້? ກ້ອນດຽວຊິ. ຮັລໂຫຼ ຂໍອະນຸຍາດໃຊ້ສຽງ. ເອົາ ຈັ່ງຊັ້ນກະລຳດັບຕໍ່ໄປ ເຮົາກໍຈະໄດ້ພ້ອມພຽງກັນຟັງພະທຳມະເທດສະໜາເນາະ. ຈັ່ງຊັ້ນແລ້ວ ພັກຈັກໜ້ອຍໜຶ່ງເນາະ ພໍ່ແມ່ຄູບາອາຈານເພິ່ນສັນນ້ຳຢູ່ເພິ່ນ. ເອົາເລີຍ ເອົາເລີຍ ເອົາໂລດ. ຮະ? ອີ່ຫຍັງເກາະ? ບໍ່ເປັນຫຍັງ ຕອນເພິ່ນຊິອອກກະຢ່າໃຫ້ເພິ່ນເລີຍບັດ. ຈັ່ງຊັ້ນເພື່ອເປັນການບໍ່ເສຍເວລາ ໃຫ້ເຮົາກໍມາພ້ອມພຽງໜ້າກັນຟັງພະທຳມະເທດສະໜາເລີຍເນາະ. ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ ອະທິກະລະຍານັງ ມັດເສກະລະຍານັງ ປະລິໂຍສະນະກະລະຍານັງ ສັດທັງ ສະພຽນສະນັງ ເກວະລະປະລິປຸນນັງ ປະລິສຸດທັງ ພົມມະຈາລິຍານັງ ປະກາເສທະໂນ ກັດສະ ອາຣາທະນັງ ກະໂຣມະ. ເອົາໂອກາດຄູບາອາຈານກ່າວທຳມະຈັກໜ້ອຍໜຶ່ງນະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄູບາອາຈານພະສົງສາມະເນນທຸກຮູບທຸກອົງ ກ່າວທຳມະ ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແດ່ຄະນະເຈົ້າພາບເຈົ້າສັດທາ ຄອບຄົວຄຳຫຼ້າດອນນູນ ອອກຫວງ ແມ່ຈຽບເປັນຕົ້ນເນາະ ທີ່ໄດ້ເຊື້ອເຊີນຄູບາອາຈານໃຫ້ເຂົ້າມາສູ່ສະຖານທີ່ ເພື່ອບຳເພັນກຸສົນ. ມື້ນີ້ອາດຕະມາພາບໃນນາມຕົວແທນຂອງຄະນະສົງ ກໍຈະໄດ້ກ່າວທຳມະໜ້ອຍໜຶ່ງ ເພື່ອເປັນເຄື່ອງບັນນາການຕອບແທນສິ່ງທີ່ຍາດໂຍມໄດ້ນ້ອມນຳມາຖວາຍ. ກິ່ງສຸທະວິຕັງ ປຸລິສັດສະເສດທັງ ກິ່ງສຸສຸຈິນໂນ ສຸຂະມາວະຫາຕິ ກິ່ງສຸຫະເວ ສາທຸຕະລັງ ລະສານັງ ກະທັງ ຊີວີ ຊີວິຕະມາຫຸເສດທັງ ສັດຖີທະວິຕັງ ປຸລິສັດສະເສດທັງ ທຳໂມສຸຈິນໂນ ສຸຂະມາວະຫາຕິ ສັດຈັງຫະເວ ສາທຸຕະລັງ ລະສານັງ ປັນຍາຊີວີ ຊີວິຕະມາຫຸເສດທັງ. ຄາຖາເຫຼົ່ານີ້ ພະສຳມາສຳພຸດທະເຈົ້າຕັດປາລົບເທວະດາຕົນໜຶ່ງ ຕັດໄວ້ໃນຄຳພີ ສັງຍຸດຕະນິກາຍສາຂາທະວັກ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ເບື້ອງຕົ້ນກໍອະນຸໂມທະນາບຸນນຳຄອບຄົວຄຳຫຼ້າ ດອນໜູນ ລວມເລີຍເດ້ນີ້ເນາະ ຄອບຄົວນີ້ເນາະ. ອອກຫຼ້າ ແມ່ຈຽບ ອອກຫວງ ອອກຈຽບ ອອກເລ່ນະ ແລ້ວກະທີມງານຂອງຄຳຫຼ້າ ດອນໜູນທັງໝົດ ມື້ນີ້ພ້ອມດ້ວຍຍາດຕິທຳທີ່ມາແຕ່ໃກ້ແລະໄກ ປາກລາຍກໍມາຮອດມື້ນີ້ ແມ່ອອກນຸດເນາະ ມາຈາກຫຼາຍທາງຫຼາຍທີ່ ເພື່ອມາເອົາບຸນ. ຢາກໄດ້ແຮ່ງຢາກໄດ້ຮ້າຍ ອັນບຸນນີ້ເນາະ ມັນເປັນອີ່ຫຍັງແມ່ອອກມອນ ຄືວ່າຢາກໄດ້ແທ້ບຸນນີ້? ເພາະບຸນເປັນທຳມະຊາດອຳນວຍສຸກ. ເຄີຍມີຄຳເວົ້າ ພະພຸດທະເຈົ້າເວົ້າໄວ້ຕອນໜຶ່ງ ພິກຂຸທັງຫຼາຍເອີຍ ທ່ານທັງຫຼາຍຢ່າໄດ້ຢ້ານກົວຕໍ່ບຸນເລີຍ ເພາະຄຳວ່າບຸນ ບຸນນີ້ເປັນທຳມະຊາດທີ່ເປັນສຸກ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ. ຢ່າຢ້ານບຸນເດີ. ພວກເຮົາລະມັກຄິດແບບນີ້ເນາະ ວ່າໝູ່ຊວນເຮັດບຸນຕອນໃດລະແມ່ນຕ້ອງເສຍເງິນ. ພວກເຮົາຄິດວ່າບຸນນັ້ນຕ້ອງຊື້ດ້ວຍເງິນ. ຕົກໃຈ ບາງຄົນນີ້ຢ້ານບຸນ ໄປເຮັດຜ້າປ່ານຳຂ້ອຍເດີ. ໂອ້ ຊວນອີກແລ້ວ ເພິ່ນວ່າ ໄປເຮັດກະຖິນນຳຂ້ອຍເດີ. ໂອ້ ອີກແລ້ວເນາະ. ຄິດວ່າການເຮັດບຸນນີ້ມັນຕ້ອງໃຊ້ເງິນເທົ່ານັ້ນ ແຕ່ຄວາມຈິງແລ້ວບຸນນີ້ນະ ມັນສາມາດເກີດໄດ້ສາມທະວານ ແລະ ມີເຫດຫຼາຍເຫດນະ. ສາມທະວານກໍຄືທະວານກາຍ ເອີ້ນວ່າກາຍະກຳ ຄືມື້ກີ້ນີ້ແຫຼະ ພວກພໍ່ອອກແມ່ອອກ ອອກໄປຕ້ອນຮັບຂັບສູ້ ເຫັນບໍ່? ນ້ອມນ້ຳມາລ້າງຕີນ ເຊັດຕີນ ກາບໃຫ້ເພິ່ນ. ເຮັດດ້ວຍກາຍ ຫຼື ເຮັດດ້ວຍວາຈາ? ເຮັດດ້ວຍກາຍນີ້ເອີ້ນວ່າກາຍະກຳ. ຍັງບໍ່ທັນໄດ້ເສຍຫຍັງເລີຍເນາະ. ຍັງບໍ່ໄດ້ເສຍຫຍັງເລີຍ. ນິມົນເດີຂ້ານ້ອຍ ນິມົນນັ່ງເທິງອາສະນະ ພວກຂ້ານ້ອຍຈັດຖວາຍແລ້ວ. ຂໍນິມົນທ່ານອາຈານສະແດງທຳເດີຂ້ານ້ອຍ. ໃຊ້ກາຍ ຫຼື ໃຊ້ວາຈາ? ວາຈາ. ບຸນມັນເກີດຂຶ້ນແລ້ວໄດ໋ນີ້ໄດ໋. ຕອນທີ່ນຶກເຖິງຄູບາອາຈານນະ ໂອ້ຍ ເພິ່ນບຳເພັນພຽນມາເນາະ ເບິ່ງແມ້ ເພິ່ນພາກັນຍ່າງຂັດເກົາກິເລດມາຕັ້ງວ່າຫຼາຍຮ້ອຍກິໂລ ຕັ້ງແຕ່ສາລະວັນຈົນຮອດວຽງຈັນ. ສາທຸນຳເພິ່ນເດີ. ອັນນີ້ນຶກໃນໃຈເນາະ ໄດ້ບຸນແລ້ວ ເຫັນບໍ່? ແຕ່ວ່າພວກເຮົາກໍບໍ່ແມ່ນແຕ່ວ່າ ເອີຍ ນຶກໃນໃຈເອົາບຸນແລ້ວກໍພໍແຫຼະ ບໍ່ຕ້ອງກິນດອກນ້ຳຫັ້ນນະ ກໍບໍ່ແມ່ນເນາະ. ກໍນຳນ້ຳມາຖວາຍພ້ອມ ແມ່ນບໍ່? ຄັນຊັ້ນມື້ນີ້ພວກເຮົາກໍເລີຍເອົາບຸນຫຼາຍວິທີ ບໍ່ໄດ້ເສຍເງິນກໍຕ້ອງໄດ້ບຸນ ໂດຍສະເພາະການຟັງທຳ. ການຟັງທຳນີ້ເປັນສິ່ງທີ່ປະເສີດຫຼາຍ ຍາດໂຍມເອີຍ ແລະກໍຫາໄດ້ຍາກ. ອາດຕະມາເວົ້າພື້ນຕົວເອງກໍແລ້ວກັນ. ອາດຕະມາເປັນຄາລະວາດຢູ່ 20 ປີ 20 ກວ່າປີ ບໍ່ໄດ້ຍິນ ບໍ່ໄດ້ຟັງທຳ. ເມື່ອບໍ່ໄດ້ຍິນ ບໍ່ໄດ້ຟັງທຳ ບໍ່ເຂົ້າໃຈສາສະໜາ, ແຕ່ໄປວັດບໍ່ໄປ, ຊ່ວຍເຫຼືອວັດວາບໍ່ຊ່ອຍ, ກາບໄຫວ້ພະເຈົ້າພະສົງບໍ່ເຮັດ, ເພາະພໍ່ແມ່ປູ່ຍ່າຕາຍາຍພາເຮັດ, ແຕ່ບໍ່ເຂົ້າໃຈໂຕສາສະໜາເລີຍ. ເມື່ອເຮົາບໍ່ເຂົ້າໃຈໂຕສາສະໜາ, ເຮົາເຫັນຜູ້ໃດຜູ້ໜຶ່ງທີ່ເຮົາຄິດວ່າເປັນຜູ້ລ່ວງການຜ່ານໄວ, ເປັນຜູ້ເຖົ້າຜູ້ແກ່ຜູ້ຈະເລີນແລ້ວເຮັດອັນໃດ, ເຮົາຄິດວ່ານີ້ຕ້ອງຖືກ. ມັນກໍເລີຍເຮັດໄປຕາມຄວາມເຊື່ອທີ່ເຮົາຄິດວ່າໜ້າຈະເປັນແບບນັ້ນ, ກໍເລີຍເຮັດ. ບາງທີກໍຖືກເນາະ, ບາງທີກໍບໍ່ຖືກ. ພະພຸດທະເຈົ້າຈຶ່ງບອກວ່າ ຢ່າເຊື່ອພຽງເພາະວ່າເຮັດຕາມໆກັນມາ. ສ່ຳນີ້ບໍ່ຄວນເດ້, ຢ່າຟ້າວເຊື່ອ ເພິ່ນວ່າ. ຕ້ອງມີອີ່ຫຍັງທີ່ຕ້ອງພິສູດຫຼາຍ. ຄັນວ່າເປັນບຸນ ເປັນບຸນ ເປັນບຸນຫັ້ນນະ, ກໍຕ້ອງຮູ້ກ່ອນວ່າບຸນມັນເປັນແນວໃດ, ແມ່ນບໍ່ລະ? ມື້ເຊົ້ານີ້ຖາມພວກແມ່ອອກ ໄປສັນເພນຢູ່ບ້ານໄຊສະຫວ່າງ, ພາກັນມາເຮັດຫຍັງ? ມາໃຫ້ທານ ເພິ່ນເດ້, ເພິ່ນເວົ້າຄືກັນເລີຍເນາະ. ໃຫ້ທານເຮັດຫຍັງ? ຫຼຽວເບິ່ງໜ້າກັນເດ້ພວກນີ້. ເຮົາໃຫ້ເຮັດຫຍັງວ່າໃຫ້ທານນີ້ນະ ເພິ່ນວ່າ. ແມ່ອອກໜຶ່ງກໍບອກວ່າ ໃຫ້ທານເພື່ອໃຫ້ໄດ້ບຸນ. ຄືແລ້ວ ບຸນເປັນໂຕແນວໃດບາດນີ້? ຫຼຽວໄປໜ້າຫຼຽວຫຼັງກໍບໍ່ມີຜູ້ໃດຕອບ. ອອກໜຶ່ງເພິ່ນກໍເວົ້າຂຶ້ນວ່າ ບຸນຄືຄວາມອີ່ມໃຈ ເພິ່ນວ່າ. ກໍເລີຍຖາມພໍ່ອອກວ່າ ເຕັ້ນລຳວົງອີ່ມໃຈບໍ່? ກໍອີ່ມຢູ່ເດ້ເນາະ ເພິ່ນວ່າ. ແຕ່ເຕັ້ນລຳວົງອີ່ມໃຈບໍ່ເປັນບຸນ. ສະນັ້ນຄຳວ່າບຸນນີ້ນະ ມາຈາກຄຳວ່າປຸນຍະ ທີ່ແປວ່າຊຳລະ ທຳມະຊາດທີ່ຊຳລະ. ຊຳລະຫຍັງ? ຊຳລະກິເລດ ຊຳລະຄວາມບໍ່ສະອາດຂອງໃຈ. ຄວາມໂລບເກີດຂຶ້ນຕອນໃດ ໃຈບໍ່ສະອາດຕອນນັ້ນ. ຄວາມໂກດເກີດຂຶ້ນຕອນໃດ ໃຈບໍ່ສະອາດຕອນນັ້ນ. ຄວາມລຸ່ມຫຼົງ ຄວາມອິດສາລິດສະຫຍາ ຄວາມຂີ້ຖີ່ເປັນຕົ້ນ ເກີດຂຶ້ນຕອນໃດ ໃຈບໍ່ສະອາດ. ທຳມະຊາດທີ່ເອີ້ນວ່າບຸນນີ້ເກີດຂຶ້ນມາປຶບ ຂີ້ຖີ່ຫາຍ ໂລບຫາຍ ໂກດຫາຍ ຫຼົງຫາຍ ອິດສາຫາຍ ລິດສະຫຍາຫາຍ ຫາຍໝົດ. ເວລາມັນເກີດຂຶ້ນ ມັນຈຶ່ງຊື່ວ່າທຳມະຊາດຊຳລະໃຈເຮົາ. ຄັນຊັ້ນເຂົ້າມາຮອດນີ້ນີ້ເນາະ ຄູບາອາຈານມາຮອດນີ້ ໃຈເຮົາສະອາດຫຼືຍັງ? ຫຼືວ່າຍັງຂຸ້ນເຄືອງກັບເລື່ອງໃດເລື່ອງໜຶ່ງ? ຫຼືວ່າຍັງຟຸ້ງຊ່ານໄປໃນເລື່ອງໃດເລື່ອງໜຶ່ງ? ບໍ່ພໍໃຈເລື່ອງນີ້ເລື່ອງນັ້ນ ຜູ້ນີ້ຜູ້ນັ້ນຢູ່. ຄັນຍັງເປັນແບບນັ້ນ ບຸນຍັງບໍ່ເກີດນະ. ຕ້ອງເຂົ້າໃຈແບບນີ້ເນາະ. ສະນັ້ນເນາະ ມື້ນີ້ເຮົາມາເອົາບຸນ ເຮົາຮູ້ແລ້ວວ່າບຸນຄືທຳມະຊາດທີ່ເຮັດໃຈເຮົາໃຫ້ອີ່ມເອີບ ໃຫ້ປາສະຈາກຄວາມໂລບ ຄວາມໂກດ ຄວາມຫຼົງ. ທຳມະເປັນສິ່ງທີ່ຄວນຟັງທີ່ສຸດ ເພາະມັນເປັນອຸບາຍໃນການເຮັດບຸນທັງຫຼາຍໄດ້. ຄັນບໍ່ຟັງທຳຈະຮູ້ໄດ້ຈັ່ງໃດ? ແມ່ນບໍ່ ແມ່ອອກຈຽບເນາະ? ກໍຕ້ອງມີການຟັງ, ແຕ່ວ່າຟັງແລ້ວຕ້ອງພິຈາລະນາຕາມພ້ອມ. ບໍ່ແມ່ນແຄ່ຟັງເດ້. ເຄີຍມີເທວະດາຕົນໜຶ່ງ ຍັກນະ ໄປຖາມພະພຸດທະເຈົ້າ. ລາວຖາມວ່າ ບຸກຄົນຈະໄດ້ປັນຍາຍ້ອນຫຍັງ? ເຮັດແນວໃດຈຶ່ງໄດ້ປັນຍາ? ພະພຸດທະເຈົ້າໄດ້ບອກວ່າ ສັດທະຫາໂນ ອະລະຫະຕັງ ທຳມັງ ນິບພານະປັດຕິຍາ ສຸດໂສສັງ ລະພະເຕ ປັນຍັງ ອັບປະມັດໂຕ ວິຈັກຂະໂນ. ບຸກຄົນເຊື່ອຖ້ອຍຄຳ ເຊື່ອທຳຂອງພະອະລະຫັນທັງຫຼາຍ ເພື່ອພະນິບພານ ເປັນຜູ້ບໍ່ປະໝາດ ມີປັນຍາພິຈາລະນາ ຟັງຢູ່ດ້ວຍດີ ຍ່ອມໄດ້ປັນຍາ. ເຈົ້າຕ້ອງເຊື່ອກ່ອນ ເພິ່ນວ່າ ເຊື່ອສິ່ງທີ່ເພິ່ນຈະນຳມາກ່າວນັ້ນນະ. ເຊື່ອແລ້ວບໍ່ແມ່ນເຊື່ອເລີຍເດ້. ເຊື່ອແລ້ວຢ່າປະໝາດ, ຢ່າສົ່ງໃຈໄປທາງອື່ນເດ້. ຕອນເພິ່ນເວົ້ານີ້ຕ້ອງຟັງ, ຢ່າປະໝາດ, ຕັ້ງໃຈຟັງເນາະ ແລະ ກຳລັງຟັງຢູ່ນັ້ນຕ້ອງພິຈາລະນາ ແລ້ວຈັ່ງຟັງຢູ່ດ້ວຍດີແບບນີ້ ຍ່ອມໄດ້ປັນຍາ. ຊັ້ນການຟັງເປັນສິ່ງທີ່ສຳຄັນຫຼາຍນະ. ມື້ນີ້ກໍເລີຍຈະນຳຄາຖາ ຄາຖາໜຶ່ງທີ່ເປັນການສົນທະນາກັນລະຫວ່າງບັນດິດໃນສະໄໝພຸດທະການ. ສະໄໝໜຶ່ງພະສຳມາສຳພຸດທະເຈົ້າຂອງພວກເຮົານີ້ ມີເທວະດາເຂົ້າໄປເຝົ້າເພິ່ນ, ໄປກ່າວຄຳຖາມສີ່ຄຳຖາມຖາມເພິ່ນ. ຄືອາດຕະມາເຄີຍເວົ້າໃຫ້ຟັງຫຼາຍໆຮອບນັ້ນແຫຼະວ່າ ພະສຳມາສຳພຸດທະເຈົ້າກໍຕາມ, ເທວະດາກໍຕາມ, ນັກປາດບັນດິດທັງຫຼາຍກໍຕາມ, ໃນສະໄໝກ່ອນມັກສົນທະນາກັນເປັນຄຳກລອນ. ພາສາລາວເອີ້ນວ່າຄຳກລອນ, ພາສາບາລີເພິ່ນເອີ້ນວ່າຄາຖານະ. ຄາຖາບໍ່ແມ່ນເສກໃສ່ນີ້ເສກໃສ່ຫັ້ນ ບໍ່ແມ່ນເດ້. ຄາຖາກໍຄືຄຳເວົ້າ. ເທວະດາກໍໄດ້ຖາມວ່າ ກິງສູທະວິດຕັງ ປຸລິສັດສະເສດຖັງ ກິງສຸສຸຈິນໂນ ສຸຂະມາວະຫາຕິ ກິງສຸສາທຸຕະລັງ ກິງສຸຫະເວ ສາທຸຕະລັງ ລະສານັງ ກະຖັງຊີວີ ຊີວິຕະມາຫຸ ເສດຖັງ. ບາງບ່ອນກໍກະຖັງຊີວິງ ຊີວິຕະມາຫຸ ເສດຖັງ. ແປເລີຍວ່າ ແມ່ນຫຍັງນໍເປັນຊັບເຄື່ອງປຶ້ມໃຈຂອງບຸລຸດໃນໂລກ, ຂອງບຸກຄົນໃນໂລກນີ້? ຄົນໃນໂລກນີ້ນີ້ນະ ແມ່ນຫຍັງເປັນເຄື່ອງປຶ້ມໃຈຂອງເຂົາ? ແມ່ນຫຍັງນໍທີ່ບຸກຄົນປະພຶດດີແລ້ວນຳຄວາມສຸກມາໃຫ້? ແມ່ນຫຍັງນໍເປັນລົດຊາດທີ່ປະເສີດທີ່ສຸດໃນໂລກ? ຄົນທີ່ມີຊີວິດເປັນຢູ່ແບບໃດນໍ ຈຶ່ງຊື່ວ່າມີຊີວິດຢູ່ຢ່າງປະເສີດ? ເຮົາເກີດມາຫຼືຍັງນີ້? ເກີດມາແລ້ວ, ແຕ່ຈະໄດ້ຄວາມສຸກບໍ່? ຈະໄດ້ລົດຊາດອັນເລີດບໍ່? ຈະມີຊີວິດຢູ່ຢ່າງປະເສີດບໍ່? ອີກເລື່ອງໜຶ່ງເນາະ. ອັນນີ້ເປັນຄຳຖາມ, ຈື່ຄຳຖາມກ່ອນບໍ່? ຈື່ຫຼືຍັງຄຳຖາມນີ້? ແມ່ອອກນົດ ເຫັນທ່າຍິ້ມ ແຕ່ວ່າຍັງບໍ່ທັນຈື່ເນາະ. ເອົາໄປເທື່ອລະຄຳຖາມ ແລະ ຟັງເທື່ອລະຄຳຕອບພ້ອມ. ກິງສຸ ນີ້ເປັນຄຳຖາມ. ກິງສູທະ ວິດຕັງ ປຸລິສັດສະເສດຖັງ. ວິດຕັງນີ້ແປວ່າເຄື່ອງປື້ມໃຈ ໝາຍເຖິງຊັບ. ແມ່ນຫຍັງເປັນຊັບເຄື່ອງປື້ມໃຈອັນປະເສີດ? ເສດຖັງແປວ່າປະເສີດ. ປຸລິສັດສະ ຂອງບຸລຸດ ຂອງບຸກຄົນ. ອິທະໂລເກ ໃນໂລກນີ້. ອັນນີ້ເປັນຄຳຖາມແລກ. ຖາມວ່າແມ່ນຫຍັງເປັນຊັບເຄື່ອງປື້ມໃຈຂອງຄົນທີ່ສຸດໃນໂລກນີ້ ເພິ່ນວ່າ. ພະພຸດທະເຈົ້າກໍເລີຍບອກວ່າ ສັດຖີທະ ວິດຕັງ ປຸລິສັດສະເສດຖັງ. ສັດທາເດີ ເປັນຊັບເຄື່ອງປື້ມໃຈຂອງຄົນໃນໂລກນີ້. ເປັນຫຍັງພະພຸດທະເຈົ້າບໍ່ບອກວ່າເພັດນິນຈິນດາ, ບ້ານຊ່ອງທີ່ດິນ, ຍົດຖາບັນດາສັກ, ຄວາມເປັນທ້າວພະຍາມະຫາກະສັດ? ຄືບໍ່ບອກວ່າອັນນີ້ເປັນຊັບເຄື່ອງປື້ມໃຈຂອງຄົນໃນໂລກ? ກຳໄລມື້ລະຕື້ນີ້ ພໍໄດ້ບໍ່ ອອກຫົວ? ປື້ມໃຈບໍ່? ໜ້າຈະປື້ມໃຈເຕີບເລີຍເນາະ. ມື້ລະຕື້ ມື້ລະຕື້ນີ້ ເບິ່ງກ່ອນ ປີໜຶ່ງຈັກຕື້ນີ້? ໂອ້ ປີໜຶ່ງ 300 ກວ່າຕື້ ເສດຖີໃຫຍ່ແລ້ວເນາະ. ແຕ່ວ່າອັນນີ້ຍັງບໍ່ແມ່ນຊັບເຄື່ອງປື້ມໃຈເພິ່ນວ່າ. ຂໍ້ນີ້ເພາະເຫດໃດ? ເພາະວ່າສິ່ງເຫຼົ່ານີ້ນີ້ນະ ມັນນຳເຮົາໄປນະລົກກໍໄດ້, ນຳເຮົາໄປກຳເນີດເດຍລະສານກໍໄດ້, ນຳເຮົາໄປເປັນເຜດກໍໄດ້. ແມ່ນບໍ່ແມ່ອອກຈຽບ? ສົມມຸດແມ່ອອກຈຽບນີ້ນະ ມີເງິນເຂົ້າບັນຊີມື້ລະຕື້ ມື້ລະຕື້ ມື້ລະຕື້ ແຕ່ແມ່ອອກຈຽບຂີ້ຖີ່ ບໍ່ຍອມໃຫ້ທານ, ບໍ່ຍອມຮັກສາສິນ, ບໍ່ຍອມຈະເລີນພາວະນາ, ຈິດໃຈເຕັມໄປດ້ວຍຄວາມໂກດເຄືອງ, ຄວາມອິດສາລິດສະຫຍາຢູ່. ແມ່ອອກຈຽບຈະໄປໃສ? ນະລົກ, ກຳເນີດເດຍລະສານ, ເຜດ, ອະສຸລະກາຍ ແມ່ນບໍ່? ເກີດມາພົບຊາດໃດເຖິງເປັນມະນຸດ ແຕ່ຈະລຳບາກຂາດເຂີນ, ບໍ່ມີຍົດ, ບໍ່ມີບໍລິວານ ແມ່ນບໍ່? ຊັບແບບນີ້ດີບໍ່ແມ່ອອກຈຽບ? ຈຽບທາງຫຼັງ, ອັນນີ້ຈຽບທາງໜ້າ. ດີແລ້ວແຫຼະ ມີໃຫ້ໃຊ້ເນາະ, ແຕ່ວ່າໃຊ້ແລ້ວພາເຮົາໄປນະລົກນີ້ ຄຸ້ມບໍ່ ພໍ່ແມ່ອອກວ່າ? ບໍ່ຄຸ້ມເລີຍ, ມາບໍ່ຄຸ້ມ ບໍ່ຄຸ້ມ. ມັນເປັນຊັບແລ້ວໃດ໋ ເປັນເຄື່ອງປື້ມໃຈແລ້ວ ແຕ່ຍັງບໍ່ທັນປະເສີດ ເພິ່ນວ່າ. ແຕ່ວ່າພະພຸດທະເຈົ້າຕັດວ່າ ສັດຖີທະ ວິດຕັງ ປຸລິສັດສະເສດຖັງ. ຄັນສັດທາມີໃນບຸກຄົນໃດ ບຸກຄົນນັ້ນຊື່ວ່າໄດ້ຊັບເຄື່ອງປື້ມໃຈທີ່ປະເສີດທີ່ສຸດ. ເປັນຫຍັງບຸກຄົນທຳມະດາກາຍເປັນພະພຸດທະເຈົ້າໄດ້? ມີສັດທາ ເຫັນຄວາມທຸກຂອງຄົນ ໂອ້ຍ ເຮັດຈັ່ງໃດເນາະ ຂ້ອຍຊິຊ່ອຍຄົນທັງຫຼາຍໃຫ້ພົ້ນທຸກນີ້ນະ ເຮັດຈັ່ງໃດ? ຄວາມຄິດເກີດຂຶ້ນວ່າມີວິທີໜຶ່ງທີ່ຈະຊ່ອຍສັດທັງຫຼາຍພົ້ນທຸກໄດ້. ວິທີນັ້ນຄືວິທີໃດ? ເຈົ້າຕ້ອງເປັນພະພຸດທະເຈົ້າ. ເຮັດແນວໃດຈຶ່ງໄດ້ເປັນພະພຸດທະເຈົ້າ? ເຈົ້າຕ້ອງກາສະຫຼະສີສະຂອງເຈົ້ານີ້ຫຼາຍກວ່າໝາກພ້າວໃນໂລກນີ້. ຕົ້ນໝາກພ້າວມີຈັກຕົ້ນ, ມີໜ່ວຍຈັກໜ່ວຍ ແລະ ນັບລວມກັນໝົດໂລກເລີຍ. ເຈົ້າຕ້ອງກ້າເສຍສີສະຂອງເຈົ້າສ່ຳຫັ້ນ ເຈົ້າຈະໄດ້ເປັນພະພຸດທະເຈົ້າໃນໂລກ. ດາວໃນທ້ອງຟ້ານັ້ນມີປະມານເທົ່າໃດ? ເຈົ້າຕ້ອງສະຫຼະດວງຕາຂອງເຈົ້າສ່ຳຫັ້ນໄດ້ ຈຶ່ງຈະເປັນພະພຸດທະເຈົ້າໄດ້. ນ້ຳໃນມະຫາສະໝຸດທັງສີ່ ໃນທະເລທັງໝົດທົ່ວໂລກນີ້ນະ ມີປະລິມານເທົ່າໃດ? ເຈົ້າຕ້ອງກ້າສະຫຼະເລືອດອອກຈາກລຳຄໍຂອງເຈົ້ານີ້ນະ ຫຼາຍກວ່ານ້ຳໃນມະຫາສະໝຸດນັ້ນ ເຈົ້າຈະໄດ້ເປັນພະພຸດທະເຈົ້າໃນໂລກ. ບຸດກໍຕາມ ພັນລະຍາກໍຕາມ ທີ່ຮັກທີ່ສຸດ ຮັກທີ່ສຸດເລີຍໃນຊີວິດນີ້ ເຈົ້າຕ້ອງກ້າສະຫຼະລູກສະຫຼະເມຍຜູ້ເປັນທີ່ຮັກທີ່ສຸດ ເຖິງແມ້ຄົນຈະຂ້າຕໍ່ໜ້າ ຈະກິນຕໍ່ໜ້າ ຈະທຳລາຍຕໍ່ໜ້າ ເຈົ້າກໍຈະບໍ່ໂກດເຄືອງ. ແບບນີ້ໄດ້ ເຈົ້າຈະເປັນພະພຸດທະເຈົ້າໃນໂລກ ແລະ ບໍ່ຕ້ອງນັບຊັບສົມບັດ ແກ້ວແຫວນເງິນທອງບໍ່ຕ້ອງນັບ. ເຈົ້າຕ້ອງໃຫ້ເໝືອນໝໍ້ຂວ້ຳ. ແບບໃດໝໍ້ຂວ້ຳນະ? ບໍ່ມີເຫຼືອ. ຂໍແຄ່ມີຜູ້ຂໍກໍແລ້ວກັນ ຂ້ອຍຈະໃຫ້. ຈັ່ງເປັນພະພຸດທະເຈົ້າໃນໂລກໄດ້. ນີ້ ແລະ ອາໄສສັດທາທີ່ມັນເກີດຂຶ້ນນີ້ ບຳເພັນບາລະມີ ບັນລຸເປັນພະພຸດທະເຈົ້າໄດ້. ປະເສີດບໍ່ນີ້? ເປັນຊັບອັນປະເສີດບໍ່? ຊັບອັນປະເສີດ. ແມ່ອອກຈຽບເດີ ບັດນີ້ເດີ ຈຽບຫຼັງເດີ. ສົມມຸດວ່າແມ່ອອກຈຽບນີ້ນະ ພໍ່ອອກຫວງໃຈດີໃຈດີ ຊື້ເພັດກ້ອນສ່ຳລົດຣີໂວນີ້ ມາເປັນຂອງຂວັນວັນແຕ່ງງານ ສົມມຸດຊື່ໆເດີ. ອັນນີ້ເປັນຊັບບໍ່? ເປັນຊັບ. ແຕ່ວ່າຄົນເຮົາບໍ່ສາມາດຢູ່ກັບມັນໄດ້ໄປເກີນກວ່າລົມຫາຍໃຈມັນຢຸດ ແມ່ນບໍ່? ມັນບໍ່ຄັນຈາກເຮົາໄປຕອນນີ້ ສຸດທ້າຍເຮົາກໍຕ້ອງຈາກມັນໄປ ຖືກບໍ່? ແລະມັນບໍ່ໄດ້ຕາມເຮົາໄປໃນອັດຕະພາບຕໍ່ໆໄປໄດ້ ບໍ່ມີທາງ ບໍ່ມີອີ່ຫຍັງແມ້ແຕ່ນ້ອຍຕິດຕາມຄົນຕາຍໄປໄດ້. ອາດຕະມາເວົ້າກັບຍາດໂຍມຕະຫຼອດເລີຍວ່າ ແມ່ອອກ ພໍ່ອອກ ພວກເຈົ້າເຫັນບໍ່? ເວລາຄົນຕາຍຫັ້ນນະ ເຂົາເອົາເງິນກີບຫົວນາມ ເອົາແກ້ວເອົາແຫວນ ໄປຍາດໃສ່ປາກຄົນຕາຍ ພວກເຈົ້າຮູ້ບໍ່ວ່າເຂົາເຮັດເພື່ອຫຍັງ? ຫຼາຍໆຄົນກໍບອກວ່າໃຫ້ເຂົາຈ້າງລົດໄປສະຫວັນ ເພິ່ນວ່າ ເຂົາບໍ່ຂີ່ລົດໄປສະຫວັນຫັ້ນນະ ເຂົາເຫາະໄປເດີ. ມີແຕ່ສະຫວັນນະເຂດນີ້ແຫຼະ ອັນໄດ້ຂີ່ລົດໄປຫັ້ນນະ. ເຂົາໃສ່ເຂົ້າໄປນີ້ເພື່ອຈະເຕືອນລູກເຕືອນຫຼານເຂົາວ່າ ສູເຈົ້າທັງຫຼາຍ ຄົນເຮົານີ້ນະ ເມື່ອຕາຍໄປແລ້ວ ເຖິງເອົາເງິນໄປຍັດໃສ່ປາກເຂົາ ເຂົາກໍເອົາໄປບໍ່ໄດ້. ໄປຈູດຢູ່ເທິງກອງຟອນ ໄປເຂ່ຍເບິ່ງໂລດຢູ່ຫັ້ນແຫຼະ ແມ່ນບໍ່ແມ່ອອກເຈັບ? ໄປເກັບກະດູກກະເຫຼືອຢູ່ຫັ້ນແຫຼະ ອັນແກ້ວແຫວນເງິນທອງນະ. ຢາກສອນລູກສອນຫຼານວ່າ ຄົນຕາຍເອົາຫຍັງໄປບໍ່ໄດ້ເດີ. ເອົາ ແມ່ອອກເຈັບມີກ້ອນເພັດສ່ຳລົດຣີໂວນີ້ ແຕ່ວ່າແມ່ອອກເຈັບຕ້ອງຈາກໄປ ມັນກໍບໍ່ຕາມໄປຊ່ອຍອີ່ຫຍັງເລີຍ ແມ້ແຕ່ນ້ອຍ. ແຕ່ສັດທາທີ່ເຮົາເຮັດຂຶ້ນມາໃນໃຈຂອງເຮົາແລ້ວນີ້ນະ ເຈົ້າເກີດມາຊາດໃດກໍຕາມ ເຈົ້າຈະເປັນຄົນງາມ ເຈົ້າມີສັດທາ. ເວລາເຈົ້າໃຫ້ທານ ເຈົ້າໃຫ້ດ້ວຍສັດທາ ມັນກໍເປັນເຫດໃຫ້ເຈົ້າມັ່ງຄັ່ງລ່ຳລວຍພ້ອມ ເປັນຄົນງາມພ້ອມ ຈັ່ງຊີ້ເປັນຕົ້ນ. ໄອ້ສັດທາມັນມີປົກກະຕິແບບນີ້ ແລະ ຄົນທີ່ມີສັດທາແລ້ວນີ້ນະ ມັນຮັກສາສິນກໍໄດ້ ຈະເລີນພາວະນາກໍໄດ້ ເຮັດບຸນກຸສົນໄດ້ໝົດເລີຍ. ມັນກໍອຳນວຍປະໂຫຍດສຸກແກ່ໂລກໜ້າໄດ້. ໂລກິຍະຊັບກໍໄດ້ເພາະສັດທາ. ໂລກຸດຕະລະຊັບ ການບັນລຸມັກຜົນນິບພານກໍໄດ້ເພາະສັດທານີ້. ສັດທານີ້ຈຶ່ງຊື່ວ່າເປັນຊັບເຄື່ອງປື້ມໃຈທີ່ສຸດຂອງຄົນໃນໂລກນີ້. ພະພຸດທະເຈົ້າກໍເລີຍຕອບວ່າຈັ່ງຊີ້ ເພາະມັນນຳເຮົາໄປ. ເຈົ້າໄປໃສມັນນຳໄປ ເຈົ້າໄປໝົດ. ຕາຍແລ້ວມັນກໍຕາມໄປ ໄອ້ສັດທານີ້ນະ. ຂໍ້ທີສອງ ບາດນີ້ ກິງສຸ ສຸຈິນໂນ ສຸຂະມາວະຫາຕິ. ສຸຈິນໂນ ແປວ່າປະພຶດດີແລ້ວ. ສິ່ງໃດໜໍທີ່ບຸກຄົນປະພຶດດີແລ້ວເປັນເຫດນຳຄວາມສຸກມາໃຫ້? ອັນນີ້ເປັນຄຳຖາມ. ພະຜູ້ມີພະພາກເຈົ້າກໍເລີຍຕອບວ່າ ທຳໂມ ສຸຈິນໂນ ສຸຂະມາວະຫາຕິ. ທຳທີ່ບຸກຄົນປະພຶດດີແລ້ວເປັນເຫດນຳຄວາມສຸກມາໃຫ້. ໄອ້ຄຳວ່າທຳນີ້ເປັນກາງໆເດ້. ຄຳວ່າທຳນີ້ນະ ອະກຸສົນລະທຳກໍມີ ກຸສົນລະທຳກໍມີເນາະ. ແຕ່ໃນທີ່ນີ້ຈະນຳຄວາມສຸກມາໃຫ້ເຮົາກໍຕໍ່ເມື່ອເປັນກຸສົນລະທຳ. ພະພຸດທະເຈົ້າໄດ້ໝາຍເຖິງວ່າ ກຸສົນລະທຳທີ່ບຸກຄົນປະພຶດດີແລ້ວເປັນເຫດນຳຄວາມສຸກມາໃຫ້. ຕົວຢ່າງກໍຄືກຸສົນກຳມະບົດ 10 ບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າເພີ້ເຈີ້ເຫຼວໄຫຼ, ບໍ່ໄປເພັ່ງເລັງຢາກໄດ້ຂອງໝູ່ມາເປັນຂອງຕົນ, ບໍ່ພະຍາບາດມາດຮ້າຍໃຜ, ມີຄວາມເຫັນຖືກຕ້ອງຕົງ. ນີ້ເອີ້ນວ່າທຳ. ຄັນເຮົາປະພຶດທຳໂຕນີ້ຢູ່ນີ້ນະ ແມ່ນ ຄວາມເດືອດເນື້ອຮ້ອນໃຈບໍ່ມີ. ເອົ້າ ຂ້ອຍບໍ່ໄດ້ຂ້າໃຜ ແລ້ວໃຜຈະມາປອງຮ້າຍຂ້ອຍດຽວນີ້? ບໍ່ມີ ແມ່ນບໍ່? ບໍ່ໄດ້ໄປລັກຂະໂມຍສໍ້ໂກງໃຜ ໃຜຈະມາເຮັດໃຫ້ຂ້ອຍ? ຄັນເຈົ້າເຮັດເດ ນອນບໍ່ຫຼັບເດ້ເນາະ. ອ້າວ ໄປເຮັດມາ ໂອ້ຍ ເຂົາຊິມາຕອນໃດເດ ແມ່ນບໍ່? ມັນເດືອດຮ້ອນ. ແຕ່ຖ້າຫາກເຮົາປະພຶດທຳ ມັນຢູ່ເປັນສຸກ ບໍ່ຕ້ອງຢ້ານ ບໍ່ຕ້ອງຫວາດລະແວງໃຜ. ຖາມວ່າຫາກປະພຶດປະຕິບັດທຳແລ້ວ ຄົນບໍ່ບຽດບຽນບໍ່ອາຈານ? ບໍ່ແມ່ນເດ້ ຍອມເຈັບເອີຍ. ຄົນບໍ່ຂ້າບໍ່ແກງບໍ່? ຄົນບໍ່ສໍ້ບໍ່ໂກງບໍ່? ຄືເກົ່າເດ້ ແມ່ນບໍ່ ພໍ່ຫວັງ? ເຈົ້າເຮັດດີປານໃດກໍຕາມ ແຕ່ວ່າໂອກາດຖືກຂ້າ ຖືກແກງ ຖືກສໍ້ ຖືກໂກງ ຍັງມີຄືເກົ່າ. ເປັນຫຍັງຈຶ່ງເປັນແບບນັ້ນ? ເຈົ້າເຮັດມາໃນອະດີດເດ້. ເຈົ້າເຄີຍລັກຂະໂມຍ ເຄີຍສໍ້ໂກງໝູ່ມາໃນອະດີດ ຈັກຊາດໃດບໍ່ຮູ້ແຫຼະ. ມັນພາເຈົ້າໄປນະລົກມາຫຼາຍແລ້ວ. ແຕ່ສ່ຽວໆຂອງມັນ ເສດໆ ສິ່ງທີ່ເຈົ້າເຄີຍເຮັດມາກ່ອນໜ້ານັ້ນ ມັນຍັງບັນດານໃຫ້ຊັບເຈົ້າພິນາດຢູ່. ບາງເທື່ອຢູ່ຊື່ໆນີ້ນະ ໂອນກິ້ງໃຫ້ເຂົາເປັນຕື້ ບາງເທື່ອ ມັນເຮັດໄດ້ຈັ່ງໃດ? ທັງໆທີ່ບໍ່ເຫັນໜ້າຄ່າຕາກັນຈັກເທື່ອກໍມີບາງຄົນນະ. ເປັນບໍ່ແມ່ອອກນົດ? ເຂົາເອົາໄປຈັກຕື້ແລ້ວລະນະ? ໄປໝົດຫຼາຍຕື້ເດ້ແມ່ອອກນົດ. ເບິ່ງດູຫັ້ນນະ. ອັນນີ້ກໍເປັນໂທດໃດ ເຮົາປະຕິເສດບໍ່ໄດ້. ມັນເປັນໂທດທີ່ເຮົາເຄີຍເຮັດໃນອະດີດ. ເຖິງແມ້ປັດຈຸບັນເຮົາໃຫ້ທານດີ ຮັກສາສິນດີ ຈະເລີນພາວະນາດີ ຟັງທຳດີ ລ້ຽງດູປູເສືອພໍ່ແມ່ ຊ່ວຍເຫຼືອບ້ານເມືອງສັງຄົມດີປານໃດກໍຕາມ, ບາບເກົ່າມັນບໍ່ເຄີຍລືມເດ້. ຢ່າວ່າແຕ່ເຮົາ ເຫັນບໍ່ ພະພຸດທະເຈົ້າເຄີຍທຸບຕີເຂົາ ສຸດທ້າຍພະເທວະທັດກິ້ງຂີ້ຫີນທັບ. ເອົ້າ ເປັນຮອດພະພຸດທະເຈົ້າຄືບໍ່ເຮັດໃຫ້ບໍ່ເກີດຂຶ້ນລະ? ບໍ່ໄດ້ ກຳເກົ່າມັນຕ້ອງສົ່ງຜົນ. ນາງຈິນຈະມານາວິກາ ເຮັດຄືເຂົ້າໄປວັດຊຸມື້ ເຂົ້າໄປວັດຊຸມື້ ຕອນເຊົ້າລາວອອກມາຈາກວັດ ເຂົາຖາມວ່າ ເຈົ້າໄປໃສມາ? ໄປຫາເຈົ້າອາວາດ. ຄັນປັດຈຸບັນນີ້ກໍໄດ້ເນາະ ຄັນອະດີດກໍຄືໄປຫາພະພຸດທະເຈົ້າ ລາວວ່າ ໄປນອນນຳພຸດທະເຈົ້າເຈົ້າຫັ້ນແຫຼະ. ຜູ້ໃດ ໄອ້ຄົນມັກເວົ້ານີ້ກໍໄດ້ ບໍ່ທຳມະດາເດ້. ໄອ້ຜູ້ທີ່ບໍ່ມີສັດທາ ໂອ້ຍ ໄປເລີຍ ໄປດ່າພຸດທະເຈົ້າ. ບາງຄົນນະ ບາງຄົນກໍຄິດບໍ່ດີ. ເປັນຫຍັງພະພຸດທະເຈົ້າຈຶ່ງພໍ້ແບບນີ້? ເຮັດຄວາມຊົ່ວມາໃນອະດີດ ແລະມັນຕ້ອງສົ່ງຜົນ ບໍ່ມີຜູ້ໃດໜີພົ້ນ. ພະມະຫາໂມກຄັນລານະ ແມ່ອອກຈຽບເອີຍ ເຫາະເຫີນເດີນອາກາດໄດ້. ໄອ້ຟັນແທງບໍ່ເຂົ້ານີ້ບໍ່ຕ້ອງເວົ້າຮອດເນາະ. ອັນຊ້ຳມັນຟັນແທງບໍ່ເຂົ້ານີ້ ຂອງເພິ່ນນີ້ ອະທິຖານແຜ່ນດິນນີ້ໃຫ້ກາຍເປັນທອງຄຳທັງໝົດກໍໄດ້. ໄອ້ລິດເດດເພິ່ນນະ ສຸດທ້າຍຖືກໂຈນຂ້າຕາຍ. ຖາມວ່າເປັນຫຍັງຈຶ່ງເປັນແບບນັ້ນ? ລາວເຄີຍຂ້າພໍ່ຂ້າແມ່ລາວໃນອະດີດຊາດ, ຕົກນະລົກອະເວຈີມາແລ້ວ. ເກີດມາຊາດນີ້ນີ້ມາທັນຍຸກພະພຸດທະເຈົ້າ ເພາະລາວປາດຖະໜາໄວ້. ລາວເຮັດບຸນມາພໍພຽງພໍແກ່ການບັນລຸອະລະຫັນ ປາດຖະໜາໄວ້ ຈຶ່ງມາເກີດພໍ້ພະພຸດທະເຈົ້າ. ບັນລຸອະລະຫັນເປັນເລີດດ້ານຄວາມເປັນຜູ້ມີລິດ, ລິດເດດບໍ່ມີຜູ້ໃດທໍ່ເລີຍໃນໂລກນີ້. ແຕ່ສຸດທ້າຍຖືກໂຈນຂ້າຕາຍ. ເຫັນບໍ່? ກຳຊົ່ວ. ຄັນຊັ້ນເນາະ ຫາກເຮົາເຮັດຄຸນງາມຄວາມດີອັນໃດອັນໜຶ່ງຢູ່ກໍຕາມ, ມັນມີອຸປະສັກເກີດຂຶ້ນມາຂັດຂວາງ, ຊັບສົມບັດເສຍຫາຍບໍ, ຄົນດ່າຄົນວ່າບໍ, ຫຼືວ່າສິ່ງຕ່າງໆມັນບໍ່ໄດ້ດັ່ງໃຈ, ເຮົາຕ້ອງຍອມຮັບມັນສະເໝີວ່າມັນເປັນຜົນຂອງກຳໃນອະດີດ. ຄັນປັດຈຸບັນນີ້ເຈົ້າຍັງບໍ່ຢາກເຮັດເຫດແຫ່ງຄວາມດີເພື່ອຜົນທີ່ດີໃນອະນາຄົດອີກ, ເຈົ້າກໍຕ້ອງຮັບວິບາກທີ່ມັນໜັກກວ່າຫັ້ນອີກໃນອະນາຄົດອີກເນາະ. ຢ້ານຫຼາຍໆຄົນຄິດວ່າ ໂອ້ຍ ຂ້ານ້ອຍກໍເຮັດຄຸນງາມຄວາມດີຢູ່ ເປັນຫຍັງມັນຄືຍັງເປັນແບບນີ້? ອະນາຖະບິນດິກະເສດຖີ ແມ່ອອກຈຽບເລົ່າຕະຫຼອດເລື່ອງລາວນີ້ ນິມົນພະເຂົ້າເຮືອນມື້ລະເປັນ 2000 ອົງ ພະອະລະຫັນທັງນັ້ນ ໃຫ້ທານດີໆ ຮັກສາສິນດີ ຟັງທຳດີອີກ ເຂົ້າໃຈທຳມະ ແລະ ບັນລຸເປັນພະໂສດາບັນພ້ອມ. ແຕ່ວ່າຄົນໂກງໄປ 18 ໂກດ ເບິ່ງແມ້ 180 ລ້ານ ແພງກວ່າລ້ານໂດລາອີກ ແພງກວ່າ 180 ລ້ານໂດລາ. ຊັບສົມບັດຝັງໄວ້ ມັນມາເຈື່ອນໄດ້ຈັ່ງໃດຊ່ວງເວລາດຽວກັນ? ຂຸມຊັບເສື່ອມໝົດ ພິນາດ. ອະນາຖະກໍເຄີຍສໍ້ໂກງເຂົາມາໃນອະດີດ ປັດຈຸບັນນີ້ເປັນຄົນດີໆ ແຕ່ວ່າກຳເກົ່າມັນບໍ່ເຄີຍລືມ. ເຈົ້າເຮັດແນວໃດ ຂ້ອຍບໍ່ລືມເຈົ້າໄດ້ ມັນວ່າ. ເຈົ້າໄປຢູ່ໃສ? ໄປໂລດ ເພິ່ນວ່າ. ພະພຸດທະເຈົ້າກໍເລີຍບອກວ່າ ນະອັນຕະລິກເຂ ນະສະມຸດທະມັດເຊ ນະປັບພະຕານັງ ວິວະລັງປະວິສະ ນະວິຊະເຕໂສ ຊະຄະຕິປະເທໂສ ຍັດຕະລະທິໂຕ ມຸນເຈຍະປາປະກຳມະ. ເຖິງເຈົ້າຈະເຫາະຢູ່ກາງອາກາດພຸ້ນໄດ້ກໍຕາມ, ເຖິງເຈົ້າຈະດຳນ້ຳມຸດລົງໄປທ່າມກາງມະຫາສະໝຸດອັນເລິກປານໃດກໍຕາມ, ເຖິງເຈົ້າຈະເຂົ້າໄປຢູ່ຊອກເຂົາທີ່ບໍ່ມີຜູ້ໃດຕາມພໍ້ກໍຕາມ, ບ່ອນໃດທີ່ເຈົ້າໄປຢູ່ແລ້ວຈະພົ້ນຈາກກຳຊົ່ວນັ້ນ ບໍ່ມີເລີຍ ເພິ່ນວ່າ. ບໍ່ມີ ແມ່ນບໍ່ເຈົ້າ? ໄປຢູ່ບ່ອນໃດພົ້ນຈາກກຳຊົ່ວ ບໍ່ມີ. ໄປໂລດ. ທັນເວລາກຳຊົ່ວມັນສົ່ງຜົນພິນາດທັງນັ້ນເລີຍ. ມື້ກ່ອນໜ້ານີ້ເຫັນບໍ່? ຂີ່ລົດກາຍໄປ ໝູ່ເພິ່ນບັກຕົ້ນໄມ້ ຟາດເອົາ ເກືອບຕາຍ. ມັນຄືເປັນແບບນັ້ນ. ບໍ່ມີຜູ້ໃດຕັ້ງໃຈເຮັດໃຫ້ກັນເລີຍ. ຄົນອື່ນຂີ່ຜ່ານຢູ່ກໍບໍ່ຖືກເດ້ນີ້ ມັນລົງມາໃສ່ຜູ້ນີ້ນີ້ນະ. ເນາະ ອາດຕະມາຟັງຂ່າວຊ່ວງນັ້ນ ແມ່ນຫຍັງ ພໍ່ນັ້ນຕົກຕຶກ ຕົກຊັ້ນນັ້ນລົງມາ ເຫຼັກພັດເຫຼັກເຂົາມັດໄວ້ ເພາະເຂົາກໍ່ສ້າງເນາະ ກໍ່ສ້າງເຂົາບໍ່ໄດ້ຄົດໄວ້ເດ້ລະ ເຂົາກໍຊີ້ໄວ້ຊີ້ແຫຼະ ຕົກລົງໄປສອດປຸດເລີຍ ດີ້ນແດວໆໆຢູ່ບໍ່ຕາຍ. ເປັນຫຍັງຄືເປັນອັນນັ້ນ? ມັນຈັດສັນເອງ. ກຳນີ້ມັນຍຸຕິທຳ. ເຈົ້າເຮັດມັນໄວ້ແລ້ວ ເຈົ້າຕ້ອງຮັບມັນ. ເຮົາຢາກຮັບອັນທີ່ດີໆ ເຮົາກໍຕ້ອງເຮັດກຳດີແມ່ນບໍ່? ແຕ່ວ່າເຮົາພາດພັ້ງເດ້ ດ້ວຍຄວາມໂລບ ຄວາມໂກດ ຄວາມຫຼົງໃນໃຈເຮົາມັນມີກຳລັງ. ກິເລດມັນກຸ້ມລຸມຈິດໃຈເຮົາ ເຮົາເຮັດມັນ ເຮົາເອົາມັນບໍ່ຢູ່ນີ້ນະ ເຮົາກໍຈຳເປັນຕ້ອງໄດ້ເຮັດຕາມອຳນາດຂອງມັນ ແມ່ນບໍ່? ບາງເທື່ອກໍຮ້າຍ ບາງເທື່ອກໍດ່າ ບາງເທື່ອກໍທຸບ ບາງເທື່ອກໍຕີ ບາງເທື່ອກໍສໍ່ສຽດ ບາງເທື່ອກໍເວົ້າຄຳຫຍາບ ບາງເທື່ອກໍເວົ້າເພ້ອເຈີ້ເຫຼວໄຫຼໄປຕາມມັນນັ້ນແຫຼະ. ແຕ່ຂໍໃຫ້ຮູ້ເຖີດວ່າ ເມື່ອເຈົ້າເຮັດແລ້ວມັນຕ້ອງສົ່ງຜົນ, ແຕ່ບໍ່ຮູ້ວ່າໄວຫຼືຊ້າ, ແຕ່ມັນຕ້ອງສົ່ງຜົນ. ຄວາມດີຄວາມຊົ່ວເປັນຄືກັນໝົດເລີຍ. ພະພຸດທະເຈົ້າກໍເລີຍບອກວ່າ ທຳໂມ ສຸຈິນໂນ ສຸຂະມາວະຫາຕິ, ທຳທີ່ຄົນປະພຶດດີແລ້ວເປັນເຫດນຳຄວາມສຸກມາໃຫ້. ກຸສົນກຳມະບົດ 10 ກໍຕາມ, ສະມະຖະກໍຕາມ, ວິປັດສະນາກໍຕາມ, ການຈະເລີນເມດຕາກະລຸນາເປັນຕົ້ນກໍຕາມ, ຄັນເຈົ້າເຮັດດີແລ້ວມັນມີແຕ່ຄວາມສຸກນະ, ມັນມີແຕ່ຄວາມສຸກ. ເຮົາກໍເລີຍຕ້ອງເຮັດນະເນາະ, ປະພຶດທຳກັນເດ້. ເປັນຫຍັງຈຶ່ງຢາກໄດ້ເງິນຫຼາຍໆ ຈຶ່ງເຮັດສ້າງໃຫຍ່ໆນີ້ ພໍ່ຫ່ວງ? ເປັນຫຍັງຈຶ່ງເຮັດສ້າງໃຫຍ່ໆແບບນີ້? ຮະ? ຢາກໄດ້ກຳໄລເນາະ, ຢາກໄດ້ເງິນເນາະ. ເປັນຫຍັງຈຶ່ງຕ້ອງໄດ້ເງິນ? ຢາກລ້ຽງລູກລ້ຽງເມຍ, ລ້ຽງຄອບລ້ຽງຄົວ, ຢາກລ້ຽງບໍລິວານແມ່ນບໍ່? ເປັນຫຍັງຈຶ່ງຢາກມີບໍລິວານ, ມີຄອບມີຄົວແບບນັ້ນ? ຢາກໄດ້ຄວາມສຸກ. ສຸດທ້າຍມັນຢູ່ບ່ອນດຽວນີ້ແມ່ອອກ. ເຮັດອີ່ຫຍັງກໍຕາມຢາກໄດ້ຄວາມສຸກ. ອາດຕະມາເອງກໍຕ້ອງການຄວາມສຸກ. ອາດຕະມາຄິດວ່າການບວດຂອງອາດຕະມາຈະມີຄວາມສຸກ. ອາດຕະມາກໍເລີຍພະຍາຍາມຢູ່. ຢາກໄດ້ຄວາມສຸກ. ພໍ່ແມ່ອອກຄືກັນ. ພໍ່ແມ່ອອກຢາກໄດ້ຄວາມສຸກຄືກັນ. ສະແຫວງຫາຄວາມສຸກໂດຍວິທີການທີ່ແຕກຕ່າງກັນ. ແມ່ນບໍ່? ຖາມວ່າຢາກໄດ້ຄວາມສຸກບໍ່? ຢາກໄດ້ຄວາມສຸກບໍ່ ຈັ່ງໃຫ້ທານນີ້ນະ? ຢາກໄດ້ຫັ້ນແຫຼະ. ຄັນຊັ້ນເຮົາຈະໄປຂວາງຄວາມສຸກກັນເນາະ ພໍ່ອອກ ພໍ່ອອກຫຼານເນາະ. ຢາກໄດ້ຄວາມສຸກກໍຢ່າໄປບຽດບຽນກັນ, ຢ່າໄປຂວາງຄວາມສຸກຂອງກັນແລະກັນ, ຕ້ອງຕໍ່ເຕີມໃຫ້ກັນ. ພະພຸດທະເຈົ້າຕັດຄາຖາໄວ້ແບບນີ້ວ່າ ສຸຂະກາມານິ ພູຕານິ ໂຍ ທັນເດນະ ວິຫິງສະຕິ ອັດຕະໂນ ສຸຂະເມສາໂນ ເປຈະໂສ ນະລະພະເຕ ສຸຂັງ. ສັດທັງຫຼາຍຜູ້ປາດຖະໜາຄວາມສຸກ ສຸຂະກາມານິ ສະແຫວງຫາຄວາມສຸກມາເພື່ອຕົນເອງ, ແຕ່ກັບບຽດບຽນຄົນອື່ນດ້ວຍໂທດທັນທັງຫຼາຍ, ເຂົາຍ່ອມບໍ່ໄດ້ຮັບຄວາມສຸກໃນໂລກໜ້າ. ເຮົາກໍຢາກໄດ້ຄວາມສຸກ, ໂອ້ຍ ຢາກກິນປົ່ນປາດຸກເດ້, ຈັບປາດຸກມາທຸບຫົວມັນ. ເຮົາຢາກສຸກເດ້, ແຕ່ເຮົາກັບບຽດບຽນຊີວິດຂອງມັນ. ໂອ້ຍ ຢາກໄດ້ຄວາມສຸກເດ້, ໄປລັກໝາກຫຸ່ງແມ່ຕູ້ນັ້ນມາຕຳກ່ອນ, ແມ່ນບໍ່? ມັນກໍໄດ້ຄວາມສຸກໃນປັດຈຸບັນເນາະ, ແຕ່ຜົນຂອງມັນເດລະ? ກໍນັ້ນແຫຼະ, ມັນພາໄປອະບາຍ, ມັນບັນດານທຸກໃນສຳປະລາຍະພົບອັນເຈົ້າມາເກີດມາເປັນມະນຸດອີກ, ເພາະເຈົ້າເຮັດໂທດເພື່ອໃຫ້ໄດ້ຮັບຄວາມສຸກເດ້, ແມ່ນບໍ່? ການດຳເນີນຊີວິດຂອງພວກເຮົາມັນກໍເລີຍເປັນໄປຮູບການນີ້, ມີທັງດີ ມີທັງບໍ່ດີ. ແຕ່ຜູ້ໃດດີຫຼາຍເຂົາເອີ້ນວ່າຄົນດີ, ຜູ້ໃດຊົ່ວຫຼາຍກວ່າເຂົາເອີ້ນວ່າຄົນຊົ່ວຊື່ໆເນາະ. ເຮົາເຄີຍໄດ້ຍິນໂຈນບໍ່? ໂຈນທີ່ປຸ້ນຂ້າ ເຮົາເຄີຍໄດ້ຍິນຂ່າວບໍ່? ເນາະ, ບໍ່ດີເນາະ ໂຈນນີ້ເນາະ. ແຕ່ເຂົາລ້ຽງແມ່ເຂົານີ້ດີບໍ່? ພໍ່ອອກລາວ່າ ລ້ຽງແມ່ດີໆ, ລ້ຽງພໍ່ດີໆ, ດີບໍ່? ຕອນນີ້ດີບໍ່? ຕອນນີ້ດີ, ແຕ່ເຂົາສະແຫວງຫາບໍ່ຖືກຊື່ໆ ດຽວນີ້. ສະນັ້ນພວກເຮົາຕ້ອງການຄວາມສຸກນີ້ນະ, ຫາກເຮັດເຫດແຫ່ງຄວາມທຸກ ມັນກໍຕ້ອງໄດ້ຮັບຄວາມທຸກໃນອະນາຄົດ. ປັດຈຸບັນເຈົ້າອາດຈະໄດ້ຄວາມສຸກໜ້ອຍໜຶ່ງ. ພະພຸດທະເຈົ້າກໍເລີຍຕັດຕໍ່ວ່າ ສຸຂະກາມານິ ພູຕານິ ໂຍ ທັນເດນະ ນະຫິງສະຕິ ອັດຕະໂນ ສຸຂະເມສາໂນ ເປຈະໂສ ລະພະເຕ ສຸຂັງ. ສັດທັງຫຼາຍຜູ້ຕ້ອງການຄວາມສຸກມາເພື່ອຕົນເອງ, ສະແຫວງຫາຄວາມສຸກມາເພື່ອຕົນ, ແຕ່ບໍ່ໄດ້ບຽດບຽນໃຜດ້ວຍໂທດທັນທັງຫຼາຍ, ເຂົາຍ່ອມໄດ້ຮັບຄວາມສຸກໃນໂລກໜ້າ. ປັດຈຸບັນນີ້ອາດຈະຝືດເຄືອງໃນບາງຄົນນີ້ນະ, ຝືດເຄືອງການດຳເນີນຊີວິດນີ້ນະ, ແຕ່ວ່າອັດຕະພາບຕໍ່ໄປມັນບໍ່ມີທາງຄຳວ່າຝືດເຄືອງ, ເພາະຕົວເອງເຮັດແຕ່ສິ່ງທີ່ຊອບທຳເນາະ, ສະແຫວງຫາໂດຍຊອບທຳ, ບໍ່ບຽດບຽນໃຜ, ເພາະຂ້ອຍຮູ້ວ່າທຸກຄົນຕ້ອງການຄວາມສຸກ, ແມ່ນບໍ່? ຜູ້ໃດກໍຕ້ອງການຄວາມສຸກໝົດ. ຄັນເຈົ້າກໍຢາກໄດ້ຄວາມສຸກ, ໝູ່ກໍຢາກໄດ້ຄວາມສຸກ, ເຈົ້າພັດເອົາທຸກໄປໃຫ້ໝູ່, ສົມຄວນບໍ່ລະ? ບໍ່ສົມຄວນເລີຍ. ຕ້ອງປະພຶດທຳ. ເມື່ອປະພຶດທຳ, ການດຳເນີນຊີວິດຂອງເຮົາກໍຈະບໍ່ມີການກະທົບກະທັ່ງກັບຄົນອື່ນ. ເມື່ອບໍ່ມີການກະທົບກະທັ່ງຄົນອື່ນ, ມັນບໍ່ກໍ່ເວນ, ບໍ່ກໍ່ທັງບຸກຄົນຜູ້ເປັນເວນ, ບໍ່ກໍ່ທັງກິເລດສະເວນ ອັນຈະຈອງລ້າງຈອງຜານເຮົາໃຫ້ເຖິງຄວາມພິນາດ. ນີ້ແຫຼະ ພະອົງເລີຍບອກວ່າ ທຳໂມ ສຸຈິນໂນ ສຸຂະມາວະຫາຕິ. ຂໍ້ທີສາມ ເທວະດາຖາມວ່າ ກິງສຸຫະເວ ສາທຸຕະລັງ ລະສານັງ, ອີ່ຫຍັງນໍ ເພິ່ນວ່າ ເປັນລົດທີ່ເລີດທີ່ສຸດໃນໂລກນີ້? ແມ່ນຫຍັງເປັນລົດຊາດທີ່ແຊບທີ່ສຸດ ທີ່ປະເສີດທີ່ສຸດໃນໂລກນີ້? ອອກແຈັບເຄີຍກິນອີ່ຫຍັງທີ່ແຊບທີ່ສຸດ? ຮະ? ຫຼາຍຢ່າງ ແຕ່ກໍບໍ່ມີອີ່ຫຍັງປະທັບໃຈ. ບາງຄົນນີ້ ໂອ້ຍ ປົ່ນປານີ້ສຸດຍອດ ບາງຄົນເນາະ. ບາງຄົນນີ້ ໂອ້ຍ ໝ່າເພ້ຍສຸດຍອດ ໃຫ້ບາງຄົນແມ່ນບໍ່? ເຂົາມັກເດ້ເນາະ. ຕຳໝາກຫຸ່ງນີ້ສຸດຍອດ ບາງຄົນກໍເວົ້າໄປຮູບການນັ້ນ ລົດຊາດຕ່າງໆກັນ. ບາງຄົນກໍໄຂ່ປາຄາເວຍນະ ບາງຄົນກໍຊີ້ນແກະ ແລ້ວແຕ່ເນາະ. ບາງຄົນກໍໄດ້ລົດຈາກຮາກໄມ້ ລຳຕົ້ນ ດອກ ຜົນ ໄດ້ລົດຊາດແລ້ວມັນແຊບ. ແຕ່ພະພຸດທະເຈົ້າຕັດໄວ້ແບບນີ້ ພຸດທະເຈົ້າກໍເລີຍຕອບວ່າ ສັດຈັງ ຫະເວ ສາທຸຕະລັງ ລະສານັງ ລົດແຫ່ງສັດຈະປະເສີດທີ່ສຸດ. ຄັນຂ້ອຍໄດ້ສັດຈະຈາກໃຜນີ້ ປ້າ ຂ້ອຍຄືໄດ້ແຊບແທ້ມື້ນີ້ນະ ຂ້ອຍໄດ້ສັດຈະຈາກຄົນອື່ນນີ້ ເຫັນບໍ່? ແລະຂ້ອຍໃຫ້ສັດຈະກັບຄົນອື່ນໄດ້ນີ້ນະ ມັນອີ່ມໃຈ ມັນແຊບຢູ່ໃນໃຈນີ້ ແມ່ນບໍ່? ມັນບໍ່ແຊບລີ້ນເດ້ ມັນແຊບໃນໃຈຂອງເຮົານີ້ນະ. ຄັນເຮົາມີສັດຈະຕໍ່ຄົນອື່ນ ຄົນອື່ນໃຫ້ສັດຈະກັບເຮົາ ແມ່ນບໍ່? ວາຈາສັດນະ ເວົ້າອັນໃດເຮັດຕາມອັນນັ້ນ ເຮັດອັນໃດເວົ້າອັນນັ້ນ ແບບນີ້ເປັນລົດຊາດທີ່ປະເສີດທີ່ສຸດ. ແຕ່ລົດແຫ່ງສັດຈະທຳບາດນີ້ປະເສີດກວ່າຫັ້ນອີກ. ແມ່ນຫຍັງສັດຈະທຳນີ້ໃນໂລກນີ້? ທຸກ ເຫດເກີດທຸກ ເຫດດັບທຸກ ແລະທາງໄປສູ່ຄວາມດັບທຸກ. ເພິ່ນເລີຍເອີ້ນສີ່ຢ່າງນີ້ວ່າອະລິຍະສັດຈະ. ບໍ່ແມ່ນສັດຈະທຳມະດາເດ້ ເພິ່ນວ່າ ສັດຈະອັນປະເສີດ ສັດຈະຂອງຄົນທີ່ຈະເລີນແລ້ວ ເອີ້ນວ່າອະລິຍະສັດຈະ ມີສີ່ຢ່າງນີ້. ເອົາ ມັນປະເສີດແນວໃດ? ທຸກນີ້ນະ ທຸກນີ້ມັນປະເສີດແນວໃດ? ແມ່ນຫຍັງເປັນທຸກ? ຮ່າງກາຍຈິດໃຈນີ້. ຕອນນີ້ເຈັບຂາບໍ່? ເລີ່ມແລ້ວເດ້. ທຸກບໍ່? ທຸກ. ຮ້ອນກໍທຸກເນາະ ມັນລົງມາກາຍນີ້. ແລະບໍ່ພໍໃຈນີ້ທຸກບໍ່? ພໍ່ຫ່ວງ ບໍ່ພໍໃຈອັນໃດອັນໜຶ່ງນີ້ທຸກເນາະ ທຸກ. ສະແດງວ່າຄວາມທຸກກໍຄືຮ່າງກາຍຈິດໃຈນີ້. ເປັນຫຍັງມັນຈຶ່ງເອີ້ນວ່າປະເສີດ? ເພາະບໍ່ມີມັນນີ້ນະ ມັນກໍບໍ່ມີນິບພານປາກົດ ຕ້ອງອາໄສມັນ. ຮູ້ມັນ ໂອ້ຍ ທຸກສິ່ງທຸກຢ່າງມັນເປັນທຸກ ເຮົາຈຶ່ງຢາກອອກຈາກທຸກນັ້ນ ແລະໄປຊອກຫາເຫດມັນວ່າ ແມ່ນຫຍັງເປັນເຫດເກີດຂຶ້ນຂອງກອງທຸກນີ້? ຄວາມຢາກ ເຮົາເອີ້ນຊື່ມັນວ່າຕັນຫາ ຄວາມຢາກນັ້ນເອງເນາະ. ແມ່ນຫຍັງເປັນຄວາມດັບຄວາມຢາກບາດນີ້? ນິບພານ. ເຮັດຈັ່ງໃດນິບພານຈະແຈ້ງໄດ້? ຈະເລີນຕາມອະລິຍະມັກມີອົງແປດ ສີນ ສະມາທິ ປັນຍາ. ຄັນບໍ່ເຫັນທຸກກໍບໍ່ຢາກອອກຈາກທຸກ. ຕາບໃດກໍຕາມຂີ້ຢາບໍ່ເຫັນໂທດຂອງຢາ ບໍ່ຢາກອອກຈາກຢາ. ຂີ້ເຫຼົ້າບໍ່ເຫັນໂທດຂອງເຫຼົ້າ ກໍບໍ່ຢາກເຊົາເຫຼົ້າ. ຂີ້ໄພ້ບໍ່ເຫັນໂທດຂອງໄພ້ ກໍບໍ່ຢາກເຊົາ. ຄືເຮົາຄືກັນ ຂີ້ໂລກ. ເປັນຫຍັງຈະບອກວ່າຂີ້ໂລກ? ຕິດໃນໂລກອັນນີ້ ຕິດໃນການເກີດ ການແກ່ ການເຈັບ ການຕາຍນີ້ແມ່ນບໍ່? ຊິເຖົ້າບໍ່ພວກເຮົານີ້? ເຖົ້າ. ຊິເຈັບບໍ່? ເຈັບ. ຊິຕາຍບໍ່? ເວົ້າດັງໆເບິ່ງດູ. ຕາຍວ່າຊີ້ ຊິຕາຍວ່າຊີ້. ຕ້ອງຕາຍແນ່ນອນ. ຕ້ອງພັດພາກບໍ່ນີ້ ຈາກລູກ ຈາກເຕົ້າ ຈາກຊັບສົມບັດນີ້? ພັດພາກ. ບໍ່ຢາກພໍ້ອັນໃດອັນໜຶ່ງ ມັນຕ້ອງເຂົ້າມາບໍ່? ຕ້ອງມີ. ຜິດຫວັງມາຫຼາຍຢ່າງຫຼືຍັງ? ຫຼາຍຢ່າງແລ້ວ ແລະຍັງຈະຜິດຫວັງອີກຕໍ່ໄປ. ເວລາຜິດຫວັງສຸກຫຼືທຸກ? ທຸກ. ແລະແມ່ນຫຍັງຜິດຫວັງ? ນີ້ແຫຼະ ກາຍໃຈນີ້ແຫຼະ ມັນບໍ່ແມ່ນຢ່າງອື່ນ ມັນຈຶ່ງຊື່ວ່າເປັນທຸກ. ເຮົາຊິຢາກຢູ່ເຮັດອີ່ຫຍັງໃນທຸກນີ້ນະ? ເກີດມາ 100 ເທື່ອ ພໍ່ອອກຫ່ວງ ເຖົ້າ 100 ເທື່ອ ຕາຍ 100 ເທື່ອ ເປັນໂລກ 100 ເທື່ອ ຕ້ອງສູນເສຍລູກເມຍ ພໍ່ແມ່ ຊັບສົມບັດອີກ 100 ເທື່ອ. ຄັນເກີດມາ 1000 ເທື່ອ ມັນກໍຈະບັນດານອັນນີ້ມາ 1000 ເທື່ອ. ຄັນເກີດ 100,000 ເທື່ອ ມັນກໍບັນດານມາ 100,000 ເທື່ອ. ບໍ່ເມື່ອຍຫວາ? ບໍ່ເມື່ອຍໄຫ້ຫວາ? ໄຫ້ຫາຂອງຮັກ ຄົນຮັກນີ້ນະ. ຮະ? ຄັນເມື່ອຍລະອອກຊະ. ພະພຸດທະເຈົ້າຈຶ່ງເຕືອນພິກຂຸທັງຫຼາຍວ່າ ພຽງພໍແລ້ວບໍ່? ພຽງພໍແລ້ວບໍ່ທີ່ຈະເບື່ອໜ່າຍ? ພຽງພໍແລ້ວບໍ່ທີ່ຈະຄາຍກຳໜັດ? ພຽງພໍຫຼືຍັງທີ່ຈະຫຼຸດພົ້ນອອກໄປຈາກມັນນີ້ນະ? ເພິ່ນວ່າ ຍັງຢາກທຸກອີກບໍ່? ຍັງຢາກຜິດຫວັງຊ້ຳຊອກອີກບໍ່? ຍັງຢາກຖືກທຸບຖືກຕີ ຖືກດ່າ ຖືກວ່າ ຖືກຕິສິນນິນທາອີກບໍ່? ຄັນບໍ່ຢາກຖືກກໍອອກຊະຕິ ຊິມາຢູ່ຫຍັງແບບນີ້? ເພິ່ນວ່າ ພະພຸດທະເຈົ້າກໍເລີຍພະຍາຍາມອອກກ່ອນແລ້ວ ມາຊັກຊວນເຮົາໃຫ້ອອກ. ອອກມາຊະ ອອກມາ ມັນທຸກ. ທຸກເປັນແນວໃດ ກໍຊີ້ໃຫ້ເຮົາເບິ່ງເນາະ. ຄັນໄດ້ລົດສັດຈະທຳແລ້ວສະບາຍ ບາດນີ້ບໍ່ທຸກ. ອາດຕະມາເລີຍມັກເລົ່າເລື່ອງຂອງຄູບາອົງໜຶ່ງ ເພິ່ນເປັນພະອະລະຫັນ ແລ້ວເພິ່ນໄປປະຈຳຢູ່ຕະກຸນຂອງນາຍຊ່າງແກ້ວ. ນາຍຊ່າງຄົນນີ້ລາວເປັນຄົນເຈຍລະໄນແກ້ວ ພວກລະ ພວກເຮັດເພັດເຮັດພອຍຫັ້ນນະ ຕີເພັດຕີພອຍ ຕີເງິນຕີຄຳຫັ້ນນະ. ລາວພັດລ້ຽງໂຕນົກອັນນັ້ນໄວ້ ນົກຂຽນ ພາສາບ້ານເຮົາ ພາສາໄທເຂົາເອີ້ນນົກກະຣຽນ. ພະອົງນີ້ກໍພະອະລະຫັນເນາະ ລາວກໍມັກນ້ອຍສັນໂດດ ໄປແຕ່ເຮືອນຫຼັງນີ້ແຫຼະ ໃຊ້ຊີວິດຢູ່ອາໄສເຮືອນຫຼັງດຽວນີ້ ລ້ຽງຊີບຢູ່ 12 ປີ ບິນທະບາດແຕ່ເຮືອນຫຼັງດຽວ ອີ່ມເຂົ້າແລ້ວ ອີ່ມທ້ອງແລ້ວກັບ ແບບນີ້ແມ່ນບໍ່ຈຽບ? ສອງຜົວເມຍນີ້ກໍຮັກຂະໜາດ ຮັກພະອົງນີ້ປານລູກແທ້ໆ. ມີມື້ໜຶ່ງພະລາຊາສັ່ງໃຫ້ອຳມາດລາຊະບຸລຸດນີ້ ເອົາແກ້ວມະນີໄປໃຫ້ນາຍຊ່າງແກ້ວຕີ. ລາວກຳລັງເຮັດອາຫານ ລາວກໍມາຈັບເອົາມາໄວ້ ແລ້ວກໍວາງ ມືບັດຄາວເລືອດເນາະ ຈັບແລ້ວກໍວາງ ກໍຟ້າວເຮັດອາຫານຖວາຍພະ ພະນັ່ງຢູ່ໃນເຮືອນນີ້ເນາະ. ປາກົດວ່າໄອ້ໂຕນົກນັ້ນມັນກໍສວບກັບກືນເລີຍ ບໍ່ເຫັນ ເຈົ້າຂອງກໍບໍ່ເຫັນ ໂງເງກັບມາເບິ່ງບາດນີ້ ອ້າວ ແກ້ວມະນີໄປໃສແລ້ວ? ແລ່ນໄປຫາເມຍ ເຖົ້າ ເຈົ້າເອົາແກ້ວມະນີໄປໄວ້ຫວາ? ບໍ່ນາ. ອ້າວ ຕາຍແລ້ວບາດນີ້ ຊີວິດເຮົາສອງຄົນຍັງບໍ່ທໍ່ລາຄາແກ້ວມະນີນີ້ໄດ໋ ວ່າຊັ້ນ. ພະລາຊາສັ່ງປະຫານຊີວິດເຮົາແທ້ແຫຼະ ຢ້ານຕາຍບາດນີ້. ຄັນເຮົາກໍບໍ່ໄດ້ເອົາໄປ ເຈົ້າກໍບໍ່ໄດ້ເອົາໄປ ກໍມີແຕ່ພະອົງນີ້ແຫຼະນີ້ນັ່ງນີ້ ທ່ານອາຈານນີ້ແຫຼະ ເພິ່ນວ່າ. ໂອ້ ສວຍເລີຍບາດນີ້ອາຈານນະ. ເຂົ້າໄປຖາມເລີຍ ອາຈານ ອາຈານເອົາແກ້ວມະນີພວກຂ້ານ້ອຍໄປບໍ? ທັງໆທີ່ອາຈານອົງນີ້ກໍຫຼຽວເຫັນຢູ່ ໂຕນົກອັນນັ້ນກິນຫັ້ນນະ ແຕ່ບໍ່ເວົ້າ ຢ້ານມັນຕາຍ ອີ່ຕົນມັນ. ອາດຕະມາບໍ່ໄດ້ເອົາໄປ ບໍ່ໄດ້ບອກວ່ານົກກິນ ບໍ່ໄດ້ເວົ້າເດ້ ອາດຕະມາບໍ່ໄດ້ເອົາໄປ. ບໍ່ແມ່ນອາຈານຊິແມ່ນໃຜ? ບອກຂ້ານ້ອຍມາດຽວນີ້ ອາດຕະມາບໍ່ໄດ້ເອົາໄປ. ຊິບອກດີໆ ຫຼືບໍ່ບອກ? ໄປຈັບເຊືອກມາເດ້ ພໍ່ຫົວເອີຍ. ໄອ້ຄວາມຮັກຢູ່ນຳກັນ 12 ປີຫາຍກ້ຽງ ຢ້ານຕາຍມາ. ອາດຕະມາຊິເວົ້າພື້ນແມ່ອອກຈຽບກັບພວກຫຼານໜ້ອຍໜຶ່ງເດີ້ ເພິ່ນມີພື້ນໃຫ້ເວົ້າແລ້ວເດ້. ໂອ້ຍ ຕອນເພິ່ນເວົ້ານີ້ ໂອ້ຍ ຮັກຄູບາອາຈານດີຫຼາຍ ເພິ່ນວ່າ. ຂີ່ລົດອອກມາຈາກອັນວັດບ້ານຄູບາກົບ ລົດເພິ່ນລົດຕູ້ອັນສະຕາແລັກອັນນັ້ນເນາະ ຂີ່ມາ ຂີ່ມາ ຄັນເລັ່ງຄ້າງອະ ໂຊເຟີອະ ບອນຢູ່ບາດນີ້ເນາະ ຄວັນກຸ້ມ ແລ້ວກໍຈອດແລ້ວ ຫຼຽວເບິ່ງພວກຫຼານກໍແມ່ອອກຈຽບຢູ່ຄອງພຸ້ນແຫຼະ. ຄືໄປໄວແທ້ວະ ເຮົາຍັງບໍ່ທັນລົງລົດປານນັ້ນ ຮັກຄູບາອາຈານຫຼາຍ ແມ່ນຫຍັງຄືວ່າລົງໄວປານນັ້ນ? ໂອ້ ປະເທາະຍາມມັນເນາະ ຄືກັນເລີຍເດ້ນີ້. ເຮົາອາດຈະບອກວ່າຮັກລູກຮັກເຕົ້າ ຮັກສາມີພັນລະຍາຫຼາຍກໍຕາມ ຕອນນັ້ນນີ້ນະ ສົມມຸດເຂົາຖິ້ມລະເບີດລົງມາຕຸ້ມ ຈັ່ງໃດເຮົາກໍໄປກ່ອນ ແມ່ນບໍ່? ໂງເງມາຈັ່ງຄ່ອຍຊິມາຊອກຫາຄົນທີ່ເຮົາຮັກເຮົາແພງນັ້ນຕາມຫຼັງ. ອັນນີ້ຄືກັນ ຢ້ານຕາຍຫຼາຍ ລືມເລີຍໄອ້ຄວາມຮັກທີ່ມີຕໍ່ຄູບາອົງນີ້ ໄປຈັບເຊືອກມາມັດຫົວເດ້ ພໍ່ຫົວເອີຍ ມັດແລ້ວກໍຂັນ ຂັນຄືເຂົາຂັນກອງນີ້ ຂັນ ບອກມາດຽວນີ້ ເອົາມາ. ອາດຕະມາບໍ່ໄດ້ເອົາໄປ ມັດ ອາດຕະມາບໍ່ໄດ້ເອົາໄປ ເລືອດໄຫຼອອກມາບາດນີ້ເນາະ ມັນຮັດແໜ້ນນະ ຈົນຊິເປັນລົມແລ້ວພະນີ້ນະ. ໂຕນົກຫັ້ນກໍຍ່າງກັບມາບາດນີ້ ລາວເຫຼືອໃຈ ລາວມາກວນລາວ ນົກນະ ນົກຮັກລາວເດ້ເນາະ ມາຊູຊີລາວຫັ້ນນະ. ຊູຊີຕອນໃຈຮ້າຍນີ້ ບໍ່ສົນຫຍັງເດ້ນີ້ກໍໄດ້ ເຕະເບິດແຮງເລີຍ ຕາຍຄາທີ່ນົກຫັ້ນນະ ໃນຄວາມລາວເຫຼືອໃຈແຮງຫັ້ນນະ. ພະກໍເລີຍເຫັນນົກນອນລົ້ມບໍ່ຕິງ ແລ້ວກໍເລີຍຖາມ ພໍ່ອອກເບິ່ງດູ ນົກຕາຍຫຼືຍັງ? ບໍ່ແມ່ນແຕ່ນົກຕາຍ ເຈົ້າກໍຊິຕາຍມື້ນີ້ນະ ລາວວ່າ. ພະກໍຊິຕາຍວ່າຊັ້ນ ມື້ນີ້ບໍ່ແມ່ນແຕ່ນົກ. ແຕ່ວ່າລາວກໍຍ່າງໄປເບິ່ງ ຕາຍແລ້ວວ່າຊັ້ນ. ພໍ່ອອກ ນົກໂຕນັ້ນແຫຼະກິນແກ້ວມະນີເຈົ້ານະວ່າຊັ້ນ. ຕົກໃຈເດ້ເນາະ ຟ້າວໄປຈັບມີດມາ ປາດອອກມາເບິ່ງທ້ອງມັນ ເຫັນແກ້ວມະນີຢູ່ໃນທ້ອງນົກ. ໂອ້ຍ ບາດນີ້ ຂ້ານ້ອຍຂໍໂທດທ່ານອາຈານ ຂໍໂທດວ່າຊັ້ນ ຂໍໂທດຫຼາຍໆດອກ ຂ້ານ້ອຍຂໍໂທດ. ພະອົງນັ້ນກໍເລີຍບອກວ່າ ພໍ່ອອກ ບໍ່ແມ່ນໂທດຂອງພໍ່ອອກ ບໍ່ແມ່ນໂທດໄດ້ເອົາເຊືອກມາຂັນຢູ່ປານນັ້ນເນາະ ບໍ່ແມ່ນໂທດຂອງພໍ່ອອກລາວວ່າ ແລະກໍບໍ່ແມ່ນໂທດຂອງອາດຕະມາພ້ອມ ແຕ່ນີ້ເປັນໂທດຂອງສັງສາລະວັດ. ແມ່ນຫຍັງສັງສາລະວັດອະ? ການວຽນຕາຍວຽນເກີດນີ້. ເມື່ອມີການວຽນຕາຍວຽນເກີດ ເຈົ້າກໍມີທັງໂກດ ມີທັງເມດຕາ ມີທັງໂລບ ມີທັງຍິນດີໃນການໃຫ້ ແມ່ນບໍ່? ມີທັງຂີ້ຖີ່ ມີທັງອິດສາ ມີທັງບຸນກຸສົນ ເຮັດມາໝົດ ມັນກໍຕ້ອງສົ່ງຜົນໃຫ້ເຈົ້າປະສົບທັງສຸກ ແລະ ທຸກຢູ່ແບບນີ້ ເພິ່ນວ່າ ຍ້ອນກຳຊົ່ວທີ່ເຄີຍເຮັດໃນອະດີດ ມັນບໍ່ແມ່ນຍ້ອນໃຜ ວ່າຊັ້ນ. ຄັນທ່ານອາຈານອົດໂທດໃຫ້ຂ້ານ້ອຍແທ້ ຂໍໃຫ້ທ່ານອາຈານຈົ່ງມາບິນທະບາດຢູ່ເຮືອນຂ້ານ້ອຍຄືເກົ່າເດີ ວ່າຊັ້ນ. ໂອ້ຍ ເປັນຕາມາບໍ່? ເອົາ ສົມມຸດເປັນແບບນີ້ ເປັນຕາມາອີກບໍ່? ບໍ່ເປັນຕາມາເນາະ. ພະອົງນັ້ນເພິ່ນກໍເລີຍຕັດສິນໃຈເລີຍບັດນີ້ ອຸດສາຮັກ ອຸດສາມີເມດຕາຕໍ່ສອງຜົວເມຍນີ້ຢ່າງດີເລີຍ ມາອະນຸເຄາະຕັ້ງ 12 ປີ. ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຂ້ອຍຈະບໍ່ເຂົ້າໄປສູ່ຊາຍຄາເຮືອນຂອງຄົນອື່ນອີກ. ຕາບໃດກໍຕາມຂາຂ້ອຍມັນຍັງແຂງແຮງຢູ່ ຂ້ອຍຈະບໍ່ປ່ອຍໃຫ້ເຮັດເປັນແນວອື່ນ ຂ້ອຍຕ້ອງບິນທະບາດສັນ. ຈ້າງຂ້ອຍກໍບໍ່ຮັບກິດນິມົນແລ້ວບັດນີ້. ຂ້ອຍເຫັນໂທດຂອງການເຂົ້າໄປສູ່ຊາຍຄາເຮືອນຂອງຄົນອື່ນແລ້ວ. ເບິ່ງແມ້ນີ້ ຮັກຂ້ອຍເອົາແທ້ເອົາວ່າ 12 ປີ ແຕ່ທີ່ຂ້າຂ້ອຍນີ້ນະ. ຕັດສິນໃຈເຊົາເລີຍເນາະ. ທີ່ອາດຕະມາຫຍິບຍົກຂຶ້ນມາເວົ້ານີ້ ກໍຄືຢາກໃຫ້ຮູ້ວ່າ ຄົນທີ່ເພິ່ນບັນລຸສັດຈະແລ້ວນະ ເພິ່ນບໍ່ເຫັນວ່າມັນເປັນໂທດຂອງໃຜ. ເພິ່ນສະບາຍໃຈ ຖືກທຸບຖືກຕີຢູ່ເພິ່ນກໍເຊີຍ. ຍ້ອນຫຍັງ? ບັນລຸສັດຈະ ບັນລຸອະລິຍະສັດຈະແລ້ວ ມັນກໍເລີຍບໍ່ທຸກ ມັນສະບາຍ. ເພິ່ນກໍເລີຍເວົ້າໃນທີ່ນີ້ ພະພຸດທະເຈົ້າເລີຍຕັດວ່າ ສັດຈັງ ຫະເວ ສາທຸຕະລັງ ລະສານັງ. ລົດຊາດແຫ່ງສັດຈະ ບໍ່ວ່າຈະເປັນວາຈີສັດຈະ ບໍ່ວ່າຈະເປັນປະລະມັດຖະສັດຈະ ລົດຊາດນີ້ແຫຼະປະເສີດທີ່ສຸດ. ອັນນີ້ຂໍ້ທີສາມ. ເມື່ອຈັກໂມງແລ້ວ? ສາມຂໍ້ຍັງບໍ່ຈົບປະເນ່ຍ. ໂມງໜຶ່ງແລ້ວຫວາ? ເອົາ ຊິເລັ່ງເດີບັດນີ້ເດີ ຂໍ້ສຸດທ້າຍ. ເທວະດາຖາມວ່າ ກະຖັງ ຊີວິງ ຊີວິຕະມາຫຸ ເສດຖັງ. ຊີວິດຂອງບຸກຄົນຜູ້ເປັນຢູ່ແບບໃດໜໍ ເປັນຊີວິດເປັນຢູ່ຢ່າງປະເສີດ? ບັດນີ້ຖາມຄວາມເປັນຢູ່ຢ່າງປະເສີດບັດນີ້. ຫາເງິນໄດ້ມື້ລະແສນລ້ານບໍ ເປັນຄົນປະເສີດ? ເຮັດຕົວເອງເປັນນາຍພົນນາຍພັນບໍ? ເຮັດໃຫ້ໄດ້ເປັນເຈົ້າເປັນນາຍບໍ? ຫຼືວ່າຮັກສາສຸຂະພາບດີບໍ? ເອີ້ນວ່າຊີວິດເປັນຢູ່ຢ່າງປະເສີດ ຫຼືວ່າແນວໃດ? ລາວຖາມຫັ້ນນະ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ປັນຍາ ຫຼື ປັນຍັງ ຊີວິງ ຊີວິຕະມາຫຸ ເສດຖັງ. ບຸກຄົນຜູ້ມີຊີວິດເປັນຢູ່ດ້ວຍປັນຍາ ເປັນຊີວິດ ເປັນການເປັນຢູ່ຢ່າງປະເສີດທີ່ສຸດ. ຄັນມີປັນຍາດຳເນີນຊີວິດນີ້ປະເສີດ ເພິ່ນວ່າ. ເພາະມີປັນຍາແລ້ວຈະບໍ່ເຮັດຄວາມຊົ່ວ. ເມື່ອບໍ່ເຮັດຄວາມຊົ່ວ ມັນກະມີແຕ່ຄວາມດີເກີດຂຶ້ນ, ມັນກະບັນດານແຕ່ຄວາມສຸກໃຫ້ເກີດຂຶ້ນເລື້ອຍໆ ເລື້ອຍໆ ເລື້ອຍໆ. ສຸດທ້າຍກະບັນລຸເຖິງມັກຜົນນິບພານ. ສະນັ້ນ ຊີວິດຂອງພວກເຮົາເດ ມັນເປັນຢູ່ດ້ວຍປັນຍາບໍ່ນີ້ ຫຼືວ່າມັນປະໝາດຢູ່? ໃຫ້ທານບໍ່ໄດ້, ຮັກສາສິນບໍ່ໄດ້, ບໍ່ຍິນດີໃນການຟັງທຳ, ບໍ່ເຄົາລົບນົບນອບຕໍ່ຜູ້ໃຫຍ່ໃນຕະກຸນເປັນຕົ້ນບໍ? ຄັນເປັນແບບນັ້ນ ຄືວ່າຄົນບໍ່ມີປັນຍາ, ລ່ຳລວຍປານໃດກໍຕາມ, ຍົດຖາບັນດາສັກສູງສົ່ງປານໃດກໍຕາມ, ສຸຂະພາບພະລານາໄມດີປານໃດກໍຕາມ, ມີບໍລິວານຫ້ອມລ້ອມເປັນໝື່ນເປັນພັນກໍຕາມ, ບໍ່ເອີ້ນວ່າມີຊີວິດຢູ່ຢ່າງປະເສີດເລີຍ ຄັນບໍ່ມີປັນຍາ. ຄັນຄົນມີປັນຍາ, ປັນຍາເກີດຂຶ້ນ ບໍ່ເຫັນໂທດຜູ້ໃດ. ໄອ້ຄຳວ່າບໍ່ເຫັນໂທດ ຄືບໍ່ໄປໂທດໃຜ. ເຂົ້າໃຈວ່ານີ້ມັນເປັນທຳມະຊາດ, ເປັນກົດເກນຂອງການມີຊີວິດຢູ່ໃນໂລກນີ້. ມັນກໍບໍ່ຄ່ອຍຂັດເຄືອງຄົນອື່ນ. ເມື່ອບໍ່ຄ່ອຍຂັດເຄືອງຄົນອື່ນ ມັນເປັນສຸກ ແມ່ນບໍ່? ມັນເປັນສຸກຢູ່ແລ້ວ. ແລ້ວກໍເຫັນວ່າອັນນີ້ມີຄຸນ, ອັນນີ້ມີໂທດ, ກໍຖິ້ມສິ່ງທີ່ເປັນໂທດ, ສະມາທານປະພຶດໃນສິ່ງທີ່ເປັນຄຸນເນາະ. ສະນັ້ນ ພະຜູ້ມີພະພາກເຈົ້າກໍເລີຍຕັດວ່າ ຊີວິດຂອງບຸກຄົນຜູ້ເປັນຢູ່ດ້ວຍປັນຍາ ເປັນຊີວິດທີ່ປະເສີດທີ່ສຸດ. ຈົບຄຳຖາມ ແລະ ຄຳຕອບສີ່ຂໍ້. ຢາກອະທິບາຍຕື່ມຢູ່ ແຕ່ມັນຕ້ອງເພີ່ມອີກຊົ່ວໂມງໜຶ່ງ, ເວລາບໍ່ພໍ, ຍັງມີເຮືອນອີກຫຼັງໜຶ່ງຖ້າຢູ່ທາງໜ້າເນາະ. ກໍຄົງຈະພໍສົມຄວນແລ້ວມື້ນີ້. ກໍຈົບຄາຖາທີ່ເປັນຄຳຖາມ ແລະ ຄຳຕອບຂອງບັນດິດ ໃນອະດີດທີ່ເພິ່ນໄດ້ສົນທະນາກັນ. ມື້ນີ້ກໍນຳມາເວົ້າມາກ່າວໃຫ້ຍາດໂຍມ, ກໍຫວັງວ່າຍາດໂຍມຈະໄດ້ຂໍ້ຄິດຈັກເລັກໜ້ອຍ ແລະ ນຳໄປປະພຶດໃນການດຳເນີນຊີວິດຂອງພວກເຮົາໃຫ້ມັນລາບລື່ນ, ໃຫ້ມັນມີສຸກຍິ່ງໆຂຶ້ນເນາະ. ກໍຂໍອະນຸໂມທະນາບຸນນຳຄອບຄົວຄຳຫຼ້າດອນໂນນ ໝົດສູ່ຄູ່ສູ່ຄົນ ພ້ອມດ້ວຍຍາດມິດສະຫາຍທີ່ໄດ້ຕ້ອນຮັບຂັບສູ່ພະເຈົ້າພະສົງໃນຄັ້ງນີ້ ກໍຂໍໃຫ້ບຸນກຸສົນນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດ ບໍ່ວ່າຈະເປັນມະນຸດສົມບັດ, ສະຫວັນສົມບັດ ຫຼື ນິບພານສົມບັດກໍຕາມ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ. ສາທຸ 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 ອະນຸໂມ